ສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພະມຸນີນາດເຈົ້າພະອົງໃດ ຜູ້ຊົງກະທຳກຳອັນກະທຳໄດ້ຍາກຢ່າງຍິ່ງ, ພະອົງຊົງສະຫຼະເວລາສັ່ງສົມອົບຮົມພະບາລະມີນັບໄດ້ຫຼາຍໂກຕິກັບ ເພື່ອປະໂຫຍດແກ່ຊາວໂລກ. ຂ້າພະເຈົ້າຂໍນ້ອມໄຫວ້ພະມຸນີນາດເຈົ້າພະອົງນັ້ນດ້ວຍສຽງເກົ້າ. ຂໍນ້ອມໄຫວ້ແດ່ພະທຳອັນເປັນທຳທີ່ພະມຸນີນາດເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍຖວາຍຄວາມເຄົາລົບອາຈານບຸນຖິງ ພ້ອມດ້ວຍຄະນະສົງທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຄະນະເຈົ້າພາບເຈົ້າສັດທາເໝິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳຕາມສົມຄວນ. ສະຕິມະໂຕ ສະຖາພັດທັງ ສະຕິມາ ສຸຂະເມທະຕິ ສະຕິມະໂຕ ສຸເວສິໂຍ ເວລາຈະປະລິມຸດຈະຕິ. ສະຕິມະໂຕ ສະຖາພັດທັງ ສະຕິມາ ສຸຂະເມທະຕິ ສະຕິມະໂຕ ສຸເວສິໂຍ ເວລານະປະລິມຸດຈະຕິ. ຍັດສາ ສັບພະມະໂຫລະຕິງ ອະຫິງສາຍະລະໂຕ ມະໂນ ເມຕັງ ໂສ ສັບພະພູເຕສຸ ເວຣັນຕັດສະ ນະເກນະຈິ. ຄາຖານີ້ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີສັງຍຸດຕະນິກາຍ ສັກຂາທະວະ. ຕັ້ງແຕ່ໃນສ່ວນເບື້ອງຕົ້ນ ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ ກໍຂໍອະນຸໂມທະນາບຸນນຳຄອບຄົວຂອງແມ່ອອກຄຳໃສ ພໍ່ອອກ ພໍ່ຄຳເຟືອນເນາະ ພ້ອມດ້ວຍພໍ່ແມ່ພີ່ນ້ອງ ຍາດມິດສະຫາຍ ຍາດຕິທຳປາກເຊ ເໝິດສູ່ຜູ້ສູ່ຄົນ ທີ່ມີໃຈໃສ່ສັດທາໃນບໍວອນພຸດທະສາສະໜາ ມີຄວາມເຫຼື້ອມໃສຢ່າງລົງໝັ້ນໃນພະລັດຕະນະໄຕ ເຫັນປະໂຫຍດໂລກນີ້ ແລະ ປະໂຫຍດໂລກໜ້າ ກໍໄດ້ນິມົນຄູບາອາຈານ ເພື່ອໃຫ້ເຂົ້າມາສູ່ຕະກູນ ເພື່ອໃຫ້ຕົວເອງໄດ້ເຮັດປະໂຫຍດທັງສອງປະການ ສົມກັບທີ່ພະພຸດທະເຈົ້າຕັດໄວ້ວ່າ ບັນດິດຜູ້ມີປັນຍາໄດ້ປະໂຫຍດທັງສອງປະການ ຄືປະໂຫຍດໂລກນີ້ ແລະ ປະໂຫຍດໂລກໜ້າ. ພະສຳມາສຳພຸດທະເຈົ້າທັງຫຼາຍເອີ້ນບຸກຄົນນີ້ວ່າເປັນບັນດິດ. ພວກເຮົາກໍເລີຍຊື່ວ່າ ຜູ້ເປັນບັນດິດ ບໍ່ປ່ອຍໂອກາດໃນການຈະເລີນກຸສົນໃຫ້ມັນລ່ວງເລີຍໄປ. ອາຈານ ມື້ນີ້ກໍເປັນໂອກາດດີເນາະ ທີ່ພວກເຮົາໄດ້ມາຮ່ວມກັນມາກໜ້າຫຼາຍຕາ. ອາດຕະມາເວົ້າເລື້ອຍໆວ່າ ບຸນກຸສົນນີ້ນະ ບາງຄັ້ງບາງຄາວຕ້ອງອາໄສບຸກຄົນໃດບຸກຄົນໜຶ່ງ. ເມື່ອບຸກຄົນນັ້ນໄດ້ເປັນຕົ້ນແລ້ວ ກໍຈະມີປາຍ ມີດອກມີໃບທີ່ຕາມມາ. ອາຈານບຸນຖິງເພິ່ນເທດໄວ້ ເພິ່ນບອກວ່າບຸກຄົນຜູ້ມີສັດທານີ້ນະ ອຸບັດຂຶ້ນມາໃນໂລກຍ່ອມເປັນໄປເພື່ອປະໂຫຍດແກ່ບຸດ ແກ່ພັນລະຍາ ແກ່ບິດາມານດາ ແກ່ເທວະດາ ແກ່ສະມະນະພາມທັງຫຼາຍນຳ. ຜູ້ເປັນບັນດິດ ຜູ້ມີສັດທາເກີດຂຶ້ນມາໃນໂລກຈະປະກອບປະໂຫຍດໃຫ້ແກ່ຄົນທັງໝົດເລີຍ, ບໍ່ວ່າຈະເປັນພໍ່ແມ່ກໍຕາມ, ບໍ່ວ່າຈະເປັນບຸດພັນລະຍາ, ທາດກຳມະກອນຄົນຮັບໃຊ້ກໍຕາມ, ບໍ່ວ່າຈະເປັນຍາດຜູ້ລ່ວງລັບໄປແລ້ວກໍຕາມ, ບໍ່ວ່າຈະເປັນພະລາຊາມະຫາອຳມາດກໍຕາມ, ບໍ່ວ່າຈະເປັນເທວະດາ, ບໍ່ວ່າຈະເປັນສະມະນະພາມກໍຕາມ, ຍ່ອມໄດ້ປະໂຫຍດຈາກບຸກຄົນຜູ້ມີສັດທານັ້ນ. ປະໂຫຍດໂລກນີ້ນຳ, ປະໂຫຍດຢ່າງຍິ່ງຄືພະນິບພານນຳ, ຈະແຜ່ໄປເຖິງທຸກຄົນ. ມື້ນີ້ກໍອາໄສພໍ່ອອກຄຳເຟືອນ ແມ່ອອກຄຳໃສນີ້ແຫຼະເປັນຕົ້ນ ແມ່ນບໍ່? ກໍເລີຍເປັນເຫດໃຫ້ພວກເຮົາທຸກຄົນໄດ້ມານັ່ງນຳກັນນີ້, ໄດ້ມາຈະເລີນກຸສົນ, ລຸກຂຶ້ນໄປຕ້ອນຮັບກາບໄຫວ້ໃຫ້ອາສະນະ, ຖວາຍທານຕາມກຳລັງ ແລະ ເຂົ້າມາເພື່ອຟັງທຳອີກເນາະ. ສະນັ້ນເນາະ ອາດຕະມາກໍເລີຍຈະນຳທຳມະຈັກເລັກນ້ອຍຕາມສົມຄວນມາເວົ້າສູ່ຟັງ. ເມື່ອກີ້ນີ້ໄດ້ສວດຄາຖາໄປ ທີ່ພະສຳມາສຳພຸດທະເຈົ້າໄດ້ຕັດປາລົບຍັກຕົນໜຶ່ງຊື່ວ່າມະນີພັດທະ. ສະໄໝໜຶ່ງພະສຳມາສຳພຸດທະເຈົ້າປະທັບຢູ່ໃນມະນີມາລະກະເຈດີ ອັນເປັນສະຖານທີ່ຢູ່ຂອງມະນີພັດທະຍັກ. ບ່ອນໃດທີ່ເຂົາເຄົາລົບ ເຂົາເອີ້ນສະຖານທີ່ນັ້ນວ່າເຈດີ. ຕັ້ງແຕ່ບໍ່ມີພະພຸດທະເຈົ້າອຸບັດຂຶ້ນໃນໂລກ ເຂົາກໍເອີ້ນວ່າເຈດີເນາະ. ຫຼັງຈາກທີ່ພະພຸດທະເຈົ້າອຸບັດຂຶ້ນມາໃນໂລກແລ້ວ ພະພຸດທະເຈົ້າປະທັບຢູ່ບ່ອນໃດ ເຂົາເອີ້ນບ່ອນນັ້ນວ່າປະລິໂພຄະເຈດີ. ພະພຸດທະເຈົ້າໃຊ້ສອຍສະຖານທີ່ໃດ ເອີ້ນສະຖານທີ່ນັ້ນວ່າປະລິໂພຄະເຈດີ. ເປັນບ່ອນທີ່ພະພຸດທະເຈົ້າໃຊ້ສອຍທີ່ຄວນທຳຄວາມເຄົາລົບນອບນ້ອມເນາະ. ຫຼັງຈາກພະພຸດທະເຈົ້າປະລິນິບພານແລ້ວ ບໍ່ມີແລ້ວເນາະ ພະອົງຫັ້ນນະ ພະອົງກໍສະແດງສະຖານທີ່ບາງບ່ອນໄວ້ວ່າ ເອີ້ນວ່າເຈດີເດີ ບ່ອນຄວນກາບໄຫວ້ສັກກາລະບູຊາ. ຢ່າງເຊັ່ນ ບ່ອນປະສູດ, ຕັດສະຮູ້, ສະແດງທຳມະຈັກ, ປະລິນິບພານ ຫຼືແມ້ແຕ່ບ່ອນອື່ນໆ ແມ່ນບໍ່? ຫຼືແມ້ແຕ່ສະຖານທີ່ທີ່ບັນຈຸພະບໍລົມສາລີລິກະທາດ ພະອົງກໍເອີ້ນວ່າຖູປາລະຫະ. ບ່ອນທີ່ເອົາກະດູກຂອງພະອົງໄປປະດິດສະຖານໄວ້ ກໍເອີ້ນວ່າເຈດີ ບ່ອນຄວນກາບໄຫວ້ ຄວນສັກກາລະບູຊາ. ໂດຍທີ່ສຸດແມ້ແຕ່ວັດຖຸໃດວັດຖຸໜຶ່ງທີ່ສ້າງຂຶ້ນເຈາະຈົງພະພຸດທະເຈົ້າ ກໍເອີ້ນວ່າອຸດເທສິກະເຈດີ. ຢ່າງເຊັ່ນ ພວກເຮົາມັກເອົາຮູບພະພຸດທະຮູບເນາະ ໄປໄວ້ສະຖານທີ່ທີ່ພວກເຮົາເຄົາລົບກາບໄຫວ້ແມ່ນບໍ່? ຮູບພະພຸດທະຮູບນັ້ນແຫຼະກໍເອີ້ນວ່າອຸດເທສິກະເຈດີ ເຮັດເຈາະຈົງພະສຳມາສຳພຸດທະເຈົ້າ. ອັນນີ້ຄືກັນ ສະຖານທີ່ທີ່ຢູ່ຂອງຍັກຕົນນີ້ ຕອນບໍ່ທັນມີພະພຸດທະເຈົ້າ ເຂົາກະເຄົາລົບບູຊາແບບຂອງເຂົາ, ແຕ່ພະພຸດທະເຈົ້າເຫັນອຸປະນິໄສຂອງຍັກຕົນນີ້ ກໍເລີຍເຂົ້າໄປ ເພື່ອໃຫ້ໄດ້ກ່າວທຳມະ. ແຕ່ວ່າປາກົດວ່າຍັກນີ້ມັນມີຫຼາຍແບບ ຫຼາຍອັດທະຍາໄສ. ຍັກບາງຕົນນີ້ຊິຂ້າຮອດພະພຸດທະເຈົ້າພຸ້ນນະ, ພະພຸດທະເຈົ້າເຂົ້າໄປນີ້ ຢ່າງເຊັ່ນ ອາລາວະກະຍັກແມ່ນບໍ່? ອາລາວະກະຍັກນີ້ນະ ເຫັນພະພຸດທະເຈົ້າໄປຢູ່ທີ່ຢູ່ຂອງຕົນເອງ ຢາກຈະຂ້າຖິ້ມ ຢາກຈະບຽດບຽນ. ແຕ່ວ່າຍັກຕົນນີ້ບໍ່ເປັນແບບນັ້ນ. ມະນີພັດທະຍັກຕົນນີ້ບໍ່ເປັນແບບນັ້ນ, ເຂົ້າໄປເຝົ້າຖວາຍບັງຄົມ ແລະກໍໄດ້ກ່າວຄາຖາອອກມາ ສະຕິມະໂຕ ສະທາພັດທັງ ສະຕິມາ ສຸຂະເມທະຕິ ສະຕິມະໂຕ ສຸເວ ເສໂຍ ເວລາຈະປະລິມຸດຈະຕິ. ອັນນີ້ເປັນຄາຖາທີແລກນີ້ ຄາຖາຂອງຍັກຕົນນີ້. ລາວກ່າວວ່າ ຄວາມຈະເລີນຍ່ອມມີແກ່ຜູ້ມີສະຕິຕະຫຼອດການທັງປວງ. ຜູ້ມີສະຕິຍ່ອມປະສົບຄວາມສຸກ. ຄວາມຈະເລີນເນືອງໆຍ່ອມມີແກ່ຜູ້ມີສະຕິນັ້ນ ແລະ ຜູ້ມີສະຕິຍ່ອມພົ້ນຈາກເວນ. ສະຕິຄືຫຍັງ? ສະຕິນີ້ ຄວາມລະລຶກໄດ້ ເຮົາມັກເວົ້າແມ່ນບໍ່? ໃນພະສູດພະອົງ ບາງທີພະອົງກໍຈະຕັດວ່າ ລະລຶກໄດ້ເຖິງສິ່ງທີ່ເຄີຍເຮັດ, ຄຳທີ່ເຄີຍເວົ້າ, ທີ່ດົນໆໄດ້. ກໍເລີຍ ເອ ສະຕິນີ້ມັນລະລຶກເຖິງອະດີດເທົ່ານັ້ນບໍ? ບໍ່ແມ່ນ. ຂຶ້ນຊື່ວ່າສະຕິ ຄວາມລະລຶກໄດ້ປັດຈຸບັນ, ອະດີດ, ອະນາຄົດ ເອີ້ນວ່າສະຕິທັງໝົດ. ຢ່າງເຊັ່ນ ການພິຈາລະນາເຫັນກາຍໃນກາຍກໍຕ້ອງປັດຈຸບັນນີ້ແມ່ນບໍ່? ຢູ່ໃນຂະນະປັດຈຸບັນ. ສະນັ້ນ ຄົນທີ່ມີສະຕິຢູ່ນີ້ນະ ໃຈເຂົາຕ້ອງດີແນ່ນອນ. ໃຈດີບໍ່ມີສະຕິ? ມີສະຕິໃຈດີ. ໃຈດີນີ້ລະເອີ້ນວ່າໂສພະນະ. ໂສພາ ຫຼື ໂສພະນະນີ້ນະ. ແຕ່ວ່າໃຈດີນີ້ເປັນກຸສົນກໍມີ, ບໍ່ແມ່ນກຸສົນກໍມີ. ອ້າວ ອາຈານ ມີຢູ່ບໍ່ໃຈດີບໍ່ແມ່ນກຸສົນ? ຄູບາອາຈານເພິ່ນເທດແທ້ເທດວ່າມື້ທີ່ຜ່ານມາ ພະອະລະຫັນນີ້ມີໃຈເປັນກຸສົນບໍ່? ບໍ່ເອີ້ນວ່າກຸສົນ, ເອີ້ນວ່າກິລິຍາແມ່ນບໍ່? ແຕ່ໃຈດີບໍ່? ດີ. ພະອະລະຫັນຈຶ່ງຕ້ອງມີສະຕິຢູ່ຕະຫຼອດການທັງປວງເລີຍ. ບໍ່ມີແລ້ວຈະຂາດສະຕິນີ້ນະ. ສຳມາສະຕິສົມບູນແມ່ນບໍ່? ສະນັ້ນເຮົາເວົ້າໂດຍລວມກໍຄື ມີສະຕິໃຈດີ, ແຕ່ເຮົາຕັດຄວາມເປັນອະລະຫັນອອກໄປ, ເພາະເພິ່ນດີແນ່ນອນໂດຍສ່ວນດຽວແລ້ວ. ເຮົາກໍຈະມາບອກວ່າຜູ້ມີສະຕິນີ້ຈະເປັນກຸສົນ ຜູ້ມີສະຕິຈະເປັນກຸສົນ. ເພິ່ນກໍເລີຍບອກວ່າ ສະຕິມະໂຕ ສັດທາ ພັດທັງ ພັດທະແປວ່າຄວາມຈະເລີນ. ໃຫ້ທານນີ້ມີສະຕິໃຫ້ບໍ່ນີ້? ໃຫ້. ຄວາມເຫຼື້ອມໃສເກີດຂຶ້ນມີສະຕິບໍ່? ມີ. ເຂົ້າໄປກາບໄຫວ້ໃຫ້ອາສະນະ ມີສະຕິ. ງ່ຽງຫູລົງຟັງຕ້ອງມີສະຕິ ທີ່ເອີ້ນວ່າຄວາມບໍ່ປະໝາດ. ເພາະສະນັ້ນ ຄວາມຈະເລີນທັງຫຼາຍ ທານ ສິນ ພາວະນາຕ່າງໆນີ້ ມັນຈະມີກໍມີແກ່ຄົນທີ່ມີສະຕິນີ້. ລາວກໍເລີຍມາກ່າວຄາຖາຕໍ່ໜ້າພະພຸດທະເຈົ້າແບບນີ້. ເວົ້າອີກວ່າ ສະຕິມາ ສຸຂະເມທະຕິ. ສະຕິມາແປວ່າຜູ້ມີສະຕິ, ສຸຂະເມທະຕິ ຍ່ອມປະສົບຄວາມສຸກ. ບໍ່ມີຮ້າຍຜູ້ໃດດອກ ໄອ້ຄົນມີສະຕິນີ້ນະ. ຄັນຮ້າຍຂຶ້ນມາເປັນຈັ່ງໃດລະ ແມ່ສຸກິຕາ? ຂາດສະຕິ, ບໍ່ມີສະຕິແລ້ວແມ່ນບໍ່? ຄັນທ່ານຜູ້ມີສະຕິຢູ່ ຄວາມສຸກປັດຈຸບັນເກີດຂຶ້ນ. ປັດຈຸບັນນີ້ມີຄວາມສຸກແລ້ວ. ແລ້ວຜົນຂອງມັນເດ? ຜົນຂອງຄວາມເປັນຜູ້ມີສະຕິ ກໍຍ່ອມມີຄວາມສຸກເປັນຜົນອີກຕ່າງຫາກ. ເທວະດາເຫັນເຫດນີ້, ຍັກຕົນນີ້ເຫັນເຫດນີ້ ກໍເລີຍກ່າວວ່າ ສະຕິມາ ສຸຂະເມທະຕິ, ສະຕິມະໂຕ ສຸເວເສໂຍ. ສຸເວນີ້ແປວ່າ ມື້ອື່ນ ຫຼືວ່າມື້ນີ້ໄປເປັນຕົ້ນກໍໄດ້ເນາະ. ແຕ່ວ່າໃນທີ່ນີ້ໝາຍເຖິງວ່າເນືອງນິດ, ແປວ່າເນືອງໆ. ລາວກໍເລີຍບອກວ່າ ສະຕິມະໂຕ ສຸເວເສໂຍ, ຄວາມປະເສີດ, ເສໂຍ ແປວ່າຄວາມປະເສີດຍິ່ງກວ່າ ຍ່ອມມີແກ່ຜູ້ມີສະຕິຢູ່ເນືອງໆ. ມັນຈະເກີດຂຶ້ນເລື້ອຍໆ ໄອ້ຄວາມປະເສີດນີ້ນະ, ໝາຍເຖິງບຸນກຸສົນ. ຜູ້ມີທານະບາລະມີ, ມີສີລະບາລະມີ, ມີເນກຂຳມະ, ມີປັນຍາບາລະມີ ກໍຄືຜູ້ມີສະຕິ, ແມ່ນບໍ່? ຜູ້ບາລະມີສົມບູນກໍຄືຜູ້ມີສະຕິ ຍ່ອມໄດ້ຄວາມປະເສີດ. ຄວາມປະເສີດທັງຫຼາຍຍ່ອມມີແກ່ຜູ້ມີສະຕິ. ລາວກໍເລີຍກ່າວຕໍ່ໄປວ່າ ເວລາຈະປະລິມຸດຈະຕິ, ບໍ່ພໍສ່ຳຫັ້ນເດີ້. ຜູ້ມີສະຕິຍ່ອມພົ້ນຈາກເວນ. ເວນນີ້ຄືຫຍັງ? ເວນນີ້ນະ ບາງຄົນມັກບອກວ່າ ເຈົ້າກຳນາຍເວນເອີຍ ມາເອົາຂ້ານ້ອຍໄປແດ່ ຜູ້ເຖົ້າເຫຼືອໃຈ ລູກບໍ່ມາໃກ້. ເຈົ້າໄປເອົາຄຳໃສ່. ຄຳວ່າເວນນີ້ຈຶ່ງມີຢູ່ສາມລັກສະນະເລີຍເນາະ. ໜຶ່ງ ກິເລດສະເວນ, ສອງ ກຳເວນ, ສາມ ບຸກຄົນເວນ. ແຕ່ອາດຕະມາຈະເວົ້າແຄ່ເປັນສອງ, ເອົາກິເລດນັ້ນລວມກັບກຳເລີຍເປັນວ່າກຳເວນ ແລະ ບຸກຄົນເວນ. ມີສອງຢ່າງດຽວນີ້ເນາະ. ກິເລດສະເວນ ຫຼື ກຳເວນທີ່ມັນເກີດໃນໃຈຂອງເຮົານີ້ນະ ມັນບໍ່ແມ່ນບຸກຄົນອື່ນ. ສະແດງວ່າເຈົ້າກຳນາຍເວນຄືໃຜນີ້? ໂຕເຮົາເອງ. ເຮົາສ້າງອະກຸສົນອັນຈະຈອງເວນໃຫ້ເຮົາຕ້ອງປະສົບທຸກເອງ. ເມື່ອມີເວນກໍຊື່ວ່າມີອະກຸສົນກຳ. ອະກຸສົນກຳນີ້ແຫຼະມັນບັນດານຄວາມທຸກໃຫ້ເກີດຂຶ້ນແກ່ເຮົາ. ເອົາແລະ ໃນພົບຊາດປັດຈຸບັນນີ້ ພວກເຮົາອາດຈະຖືກຄົນດ່າວ່າ, ຖືກລັກຂະໂມຍ, ຖືກຂ້າ, ຖືກຕີ, ຖືກສໍ້, ຖືກໂກງ. ແຕ່ມັນເປັນຜົນຂອງຫຍັງ? ຜົນຂອງກຳເວນ ອັນມີກິເລດເປັນມູນຂອງມັນນັ້ນ. ສະແດງວ່າເຈົ້າກຳນາຍເວນບໍ່ໄດ້ຊີ້ອອກໄປຂ້າງນອກ, ຊີ້ເຂົ້າມາຫາຕົວເອງ. ເວນທີ່ແທ້ຈິງຄືຕົວນີ້. ມັນສ້າງບຸກຄົນເວນຂຶ້ນມານຳ. ເຫັນບໍ່? ສ້າງຄົນນີ້ໃຫ້ຄົນມາຊັງເຮົາ, ລັງກຽດດຽດສັນເຮົາ, ແມ່ນບໍ່? ເຮົາສາມາດລະໄດ້ຕົວນີ້. ແຕ່ບຸກຄົນເວນນີ້ເຮົາບໍ່ສາມາດລະໄດ້ເດ້. ພະສຳມາສຳພຸດທະເຈົ້າລະກິເລດສະເວນ, ລະກຳເວນໄດ້ແລ້ວ, ແມ່ນບໍ່? ແຕ່ຍັງບຸກຄົນເວນທີ່ບໍ່ສາມາດລະໄດ້. ກິເລດສະເວນຖືກລະໄດ້, ກຳເວນທີ່ຈະເຮັດຕໍ່ກໍຖືກລະ, ແຕ່ກຳເວນເກົ່າມັນບໍ່ໄດ້ລະໄດ້ເດ້. ມັນຍັງຕ້ອງມາສະເຫວີຍຜົນຂອງມັນຢູ່. ທີ່ເຮົາບອກວ່າລະເວນໄດ້ຄືລະກິເລດສະເວນໂດຍຕົງເນາະ. ກຳເວນໃໝ່ບໍ່ມີ, ແຕ່ກຳເວນເກົ່າຍັງຕາມລ້າງຕາມຜານ. ແລະ ບຸກຄົນເວນນີ້ເຮັດແນວໃດກໍລະບໍ່ໄດ້, ແມ່ນບໍ່? ລະບໍ່ໄດ້. ພະເທວະທັດກໍຍັງຕາມລ້າງຕາມຜານພະພຸດທະເຈົ້າ ບໍ່ຈົບບໍ່ສິ້ນນະ. ເພາະສະນັ້ນ ເທວະດາບອກວ່າ ຄົນມີສະຕິຈະລະເວນໄດ້. ອັນນີ້ເປັນຄວາມເຫັນຂອງລາວ. ຄັນມີສະຕິຢູ່ ຂ້ອຍກໍບໍ່ເຮັດກິເລດສະເວນໃຫ້ເກີດຂຶ້ນກັບບຸກຄົນອື່ນ, ແຕ່ບໍ່ໄດ້ໝາຍຄວາມວ່າຈະໄປລະບຸກຄົນເວນເດ້ ບໍ່ແມ່ນ. ພະຜູ້ມີພະພາກເຈົ້າໄດ້ຍິນຄຳເວົ້າຂອງເທວະດານັບເນື່ອງໃນໝູ່ຍັກຕົນນີ້ ມະນີພັດທະຍັກນີ້ນະ, ເພິ່ນກໍເລີຍກ່າວຄາຖາເໝືອນກັນກັບເທວະດາເວົ້າເລີຍວ່າ ສະຕິມະໂຕ ສະທາພັດທັງ ສະຕິມາ ສຸຂະເມທະຕິ ສະຕິມະໂຕ ສຸເວເສໂຍ ແຕ່ປ່ຽນຂໍ້ສຸດທ້າຍ ເວລານະປະລິມຸດຈະຕິ. ຄວາມຈະເລີນ ຄວາມປະເສີດ ຍ່ອມມີແກ່ຜູ້ມີສະຕິຕະຫຼອດການທັງປວງເລີຍ. ຄືກຸສົນມັນຈະເປັນໄປໃນໃຈເຮົາທຸກເມື່ອເລີຍ ຄັນເຮົາມີສະຕິ. ສະຕິມາ ສຸຂະເມທະຕິ ຜູ້ມີສະຕິກໍຍ່ອມປະສົບສຸກ, ຄວາມສຸກໃນໃຈເກີດຂຶ້ນແລ້ວປັດຈຸບັນນັ້ນ ແລະ ຜົນອັນເປັນສຸກກໍຈະເກີດຂຶ້ນໃນອະນາຄົດອີກ. ສະຕິມະໂຕ ສຸເວເສໂຍ ຜູ້ມີສະຕິນີ້ນະ ຄວາມປະເສີດຍ່ອມມີແກ່ຜູ້ມີສະຕິຕະຫຼອດການເນືອງນິດ ຢູ່ເປັນປະຈຳ. ແຕ່ພະອົງມາປິດທ້າຍຄາຖາບອກວ່າ ເວລານະປະລິມຸດຈະຕິ ແຕ່ຜູ້ມີສະຕິບໍ່ພົ້ນຈາກເວນ. ອ້າວ ເປັນຫຍັງພະພຸດທະເຈົ້າຄືບອກວ່າຜູ້ມີສະຕິບໍ່ພົ້ນຈາກເວນ? ທຳມະດາແລ້ວຜູ້ມີສະຕິນີ້ນະ ຄວນຈະບໍ່ມີກິເລດສະເວນ ບໍ່ແມ່ນບໍ? ແຕ່ຄືອາຈານເວົ້າເມື່ອກີ້ນີ້ແຫຼະ ເວນມີຢູ່ສອງປະເພດ ມີທັງກິເລດເວນ ແລະ ບຸກຄົນເວນ ແມ່ນບໍ່? ແຕ່ບຸກຄົນເວນນີ້ຈະໝົດໄປໄດ້ຍ້ອນຫຍັງ? ບໍ່ແມ່ນຍ້ອນສະຕິ ເພິ່ນວ່າ ແຄ່ມີສະຕິນີ້ບໍ່ພໍເດີ້. ພະຜູ້ມີພະພາກເຈົ້າກໍເລີຍຕັດຕໍ່ໄປວ່າ ຍັດສະ ສັບພະມະໂຫຣັດຕິງ ອະຫິງສາຍະລະໂຕມະໂນ ເມດຕັງໂສ ສັບພະພູເຕສຸ ເວຣັນຕັດສະນະເກນະຈິ. ແຕ່ໃຈຂອງບຸກຄົນໃດຍິນດີແລ້ວໃນຄວາມບໍ່ບຽດບຽນ, ມີເມດຕາແຜ່ໄປໃນສັດທັງປວງ, ເວນອັນໃດກໍຍ່ອມບໍ່ມີໃນໃຈຂອງບຸກຄົນນັ້ນ. ແຄ່ສະຕິບໍ່ພໍເດ້, ເມດຕາຕ້ອງມານຳ. ເມດຕັງໂສ ສັບພະພູເຕສຸ ເມດຕາຕ້ອງມີໃນສັດທັງປວງ ແລະ ອະຫິງສາຍະລະໂຕມະໂນ ກະລຸນານີ້ນະ ມະຫາກະລຸນາທິຄຸນ ຫຼື ຄຸນຄືຄວາມກະລຸນາທີ່ເກີດຂຶ້ນໃນໃຈຂອງບຸກຄົນຕ້ອງມີໃນສັດທັງປວງ. ບຸກຄົນນີ້ຈະບໍ່ມີເວນ, ບຸກຄົນນີ້ຈະບໍ່ມີເວນເນາະ. ຖ້າຫາກເມດຕາເກີດຂຶ້ນ, ໂທສະອັນເປັນເວນຫາຍ, ເຮັດໃຫ້ບຸກຄົນເວນນັ້ນເຊົາຜູກເວນໄດ້, ແມ່ນບໍ່? ໃຈເຮົາບໍ່ຄິດບຽດບຽນໃຜ, ມີເມດຕາໄປໃນຄົນທັງປວງ. ພະພຸດທະເຈົ້າບອກໄວ້ແລ້ວ ອານິສົງຂອງເມດຕາ, ຫຼັບເປັນສຸກ, ຕື່ນເປັນສຸກ, ບໍ່ຝັນຮ້າຍ, ເປັນທີ່ຮັກຂອງມະນຸດ, ເປັນທີ່ຮັກຂອງອະມະນຸດ, ເທວະດາຮັກສາ, ສັດຕາອາວຸດຢາພິດໄຟບໍ່ກ້ຳກາຍບຸກຄົນນັ້ນໄດ້, ຜິວພັນຜ່ອງໃສ, ສະຕິຕັ້ງໝັ້ນໄດ້ໄວ, ບໍ່ຫຼົງກະທຳກາລະ. ຫາກຈະເລີນฌານໄດ້, ບໍ່ບັນລຸຄຸນນະທຳເບື້ອງສູງ ຄືຄວາມເປັນອະລະຫັນ, ກໍຈະໄປເກີດໃນພົມມະໂລກ. ສະນັ້ນນີ້ ເປັນທີ່ຮັກຂອງມະນຸດ, ເປັນທີ່ຮັກຂອງອະມະນຸດ, ສະແດງວ່າຕັດເວນຖິ້ມ, ເອົາແຕ່ຄວາມຮັກເຂົ້າມາຫາຕົວເອງ, ແມ່ນບໍ່? ບາງຄົນນີ້ກຽດຊັງເຮົາຫຼາຍ, ເຮົາມີເມດຕາໃຫ້ເຂົາເລື້ອຍໆ ເລື້ອຍໆ ເລື້ອຍໆ ເລີກເປັນເວນ. ພະເທວະທັດເຖິງຈອງເວນພະພຸດທະເຈົ້າຂະໜາດໃດກໍຕາມເນາະ, ແຕ່ສຸດທ້າຍສຳນຶກຜິດໄດ້, ເພາະພະອົງມີແຕ່ເມດຕາ, ມີແຕ່ກະລຸນາໃຫ້, ກໍເລີກເປັນເວນນະ. ກິເລດສະເວນມັນບໍ່ເກີດຂຶ້ນໃນຂະນະທີ່ມີສະຕິ, ໃນຂະນະທີ່ມີເມດຕາ ແລະ ຫາກມີເມດຕາປະກອບນຳເນືອງໆນີ້ນະ, ບຸກຄົນເວນກໍຈະລົດເວນລົງນຳ. ແຕ່ທັງນີ້ທັງນັ້ນ, ໄອ້ເວນທີ່ຍັງບໍ່ຖືກລະງັບດ້ວຍມັກ, ມັນກໍຍ່ອມມີໂອກາດເກີດຂຶ້ນອີກ, ແມ່ນບໍ່? ບຸກຄົນເວນ ຖ້າຫາກວ່າຍັງບໍ່ບັນລຸອະລະຫັນນີ້ນະ, ຍັງມີການເກີດຢູ່, ມັນຈະມີບຸກຄົນເວນມາເລື້ອຍໆພ້ອມ. ເຮັດດີປານໃດ, ຄົນທີ່ໃສ່ໃຈບໍ່ດີກໍມາຜູກເວນເຮົາໄດ້ຄືເກົ່າ, ແມ່ນບໍ່? ສະນັ້ນໃນພະສູດນີ້ນະ, ເພິ່ນກໍເລີຍໝາຍຄວາມວ່າ, ພະອະລະຫັນຜູ້ບໍ່ມີຈິດຄິດບຽດບຽນ ຜູ້ບໍ່ມີແຕ່ເມດຕາ ເວນອີ່ຫຍັງລະຈະເກີດໃນໃຈຂອງເພິ່ນໄດ້? ກິເລດສະເວນບໍ່ມີໂດຍປະການທັງປວງ ແລະ ບຸກຄົນເວນກໍຍ່ອມລະງັບລົງໄດ້ໃນທີ່ສຸດແຫຼະ. ເຖິງແມ່ນວ່າຄົນເວນນັ້ນຈະຍັງຄິດບໍ່ດີກັບເພິ່ນ, ແຕ່ເພິ່ນບໍ່ເກີດຂຶ້ນມາຮັບເວນອີກແລ້ວ. ພະສູດນີ້ຈຶ່ງໝາຍເຖິງວ່າ ອະລະຫັນເປັນທີ່ສຸດຂອງຄາຖາ, ຄາຖານີ້ເບື້ອງຕົ້ນໝາຍເຖິງເມດຕາ ແລະ ກະລຸນາ. ນັບຕັ້ງແຕ່ສ່ວນເບື້ອງຕົ້ນທີ່ເຮົາຍັງບໍ່ໄດ້ຊານເລີຍໄດ໋ນີ້, ເຮົາແຄ່ມີຄວາມກະລຸນາຕໍ່ຄົນອື່ນ, ເຫັນຄົນເຂົາຕົກທຸກແລ້ວຢາກຊ່ອຍເຂົາ, ມີເມດຕາປາດຖະໜາແຕ່ຄວາມສຸກໄປຫາຄົນອື່ນ, ຍັງບໍ່ທັນໄດ້ຊານເລີຍ, ກໍຊື່ວ່າເລີ່ມລະງັບເວນໃນສ່ວນໜຶ່ງແລ້ວ. ຫາກໄດ້ຊານເຂົ້າໄປອີກ, ມັນກໍລະງັບເວນໄດ້ໄປໄດ້ອີກ. ແຕ່ທ້າຍທີ່ສຸດກໍຄື ຄວາມເປັນອະລະຫັນຈະບໍ່ມີເວນອີກ. ອັນຊັ້ນສະຕິໃນທີ່ນັ້ນເພິ່ນໝາຍເຖິງສະຕິຂອງປຸຖຸຊົນ, ສະຕິຂອງພະເສຂະຈຶ່ງບໍ່ສາມາດລະງັບເວນໄດ້ທັງໝົດ. ບໍ່ໄດ້ໝາຍຄວາມວ່າເທວະດາເວົ້າບໍ່ຖືກ, ບໍ່ຖືກແລ້ວເດ້. ແຕ່ຕອນນີ້ເພິ່ນຢາກສັນລະເສີນເມດຕາກັບກະລຸນາ, ຢາກສັນລະເສີນເມດຕາກັບກະລຸນາທີ່ມາຄູ່ກັບສະຕິນຳ, ກໍເລີຍເພີ່ມຍອດທຳມະເທສະນາໃຫ້ກັບຍັກຕົນນີ້ເນາະ, ຄວາມເປັນອະລະຫັນນັ້ນເອງ ຈຶ່ງຊື່ວ່າເປັນຍອດຂອງບຸກຄົນຜູ້ລະງັບເວນໄດ້. ຫາກເຮົາຕ້ອງການລະງັບເວນ, ບໍ່ຢາກໃຫ້ເວນເກີດຂຶ້ນອີກ, ມີວິທີການດຽວກໍຄື ເຮັດອະລະຫັດຕະມັກໃຫ້ເກີດຂຶ້ນ. ເຮັດອະລະຫັດຕະມັກໃຫ້ເກີດຂຶ້ນ. ເຮັດຈັ່ງໃດບາດນີ້ອະລະຫັດຕະມັກຈະເກີດຂຶ້ນ? ບໍ່ແມ່ນຢູ່ຊື່ໆມັນຈະເກີດຂຶ້ນນີ້ ແມ່ນບໍ່? ມັນກໍຕ້ອງອາໄສການອົບຮົມ, ການບົ່ມອິນຊີບາລະມີນີ້ແຫຼະ. ມື້ນີ້ມື້ໃໝ່ໄປເລື້ອຍ, ຊາດນີ້ຊາດໃໝ່ໄປເລື້ອຍ, ສຸດທ້າຍກະບໍລິບູນໄດ້ນະ, ບໍລິບູນໄດ້. ມີທຳຢູ່ 11 ປະການ ເພິ່ນວ່າ ເປັນທຳບົ່ມຄວາມເປັນອະລະຫັນ. ເຄີຍເອົາໝາກໄມ້ມາບົ່ມບໍ່? ມັນບໍ່ທັນສຸກ ແຕ່ຂ້ອຍບົ່ມໃຫ້ມັນສຸກ. ອັນນີ້ຄືການທຳທີ່ເປັນເຄື່ອງບົ່ມອະລະຫັນນີ້ນະ, ມັນກໍມີຢູ່ເດີ້ ເພິ່ນວ່າ. ໃນພະສູດສູດໜຶ່ງ ໃນຄຳພີອັງຄຸດຕະລະນິກາຍ ສັດຕະກະນິບາດ, ພະຜູ້ມີພະພາກເຈົ້າຕັດກັບພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ, ປັດຈັນຕະຊົນນະບົດຂອງພະລາຊາ ທີ່ປະກອບດ້ວຍທຳເຈັດປະການ ແລະ ໄດ້ມາໂດຍງ່າຍ, ໂດຍບໍ່ລຳບາກ, ໂດຍບໍ່ຍາກ, ເຊິ່ງທຳສີ່ປະການ. ຫາກປະກອບດ້ວຍທຳ 11 ປະການນີ້ແລ້ວ, ປັດຈາມິດ ຄືຂ້າເສິກສັດຕູຍ່ອມທຳຮ້າຍບໍ່ໄດ້. ເຈັດປະການ ປະກອບດ້ວຍທຳເຈັດປະການມີຫຍັງແດ່? ເຈັດປະການກໍຄື ໜຶ່ງເລີຍ ປັດຈັນຕະຊົນນະບົດຂອງພະລາຊາພະອົງນັ້ນນີ້ນະ ຄວນທີ່ຈະມີຫຍັງກ່ອນ? ມີຄູແມ່ນບໍ່? ມີຄູເນາະ, ມັນຕ້ອງມີຄູ ມີຄຸ້ມຄອງນະ, ມີຄຸ້ມຄອງ ບໍ່ໄດ້ເດ້. ມັນຕ້ອງມີແບບນີ້ເນາະ. ຂໍອະໄພ ເບື້ອງຕົ້ນຕ້ອງປະກອບດ້ວຍເສົາລະນຽດກ່ອນ, ເສົາເຂື່ອນ, ເສົາກຳແພງ, ເສົາປະຕູນີ້ຕ້ອງຝັງລົງເລິກກ່ອນ ເບື້ອງຕົ້ນນີ້ເນາະ. ເສົາປະຕູຕ້ອງຝັງລົງເລິກກ່ອນ, ບໍ່ກະຊັ້ນກະຖືກເຂົາເຈົ້າຕີເອົາໄດ້ງ່າຍເນາະ. ນີ້ເລີຍເບື້ອງຕົ້ນຕ້ອງມີເສົາເຂື່ອນ. ເຫັນບໍ່ ເຮົາມັກເວົ້ານະ ເສົາເຂື່ອນ 16 ສອກ ປັກລົງ 8 ສອກ ແມ່ນບໍ່? ລົມທາງໃດມາກໍບໍ່ສາມາດເຮັດໃຫ້ຫວັ່ນໄຫວໄດ້. ອັນນີ້ຄືກັນ ຕ້ອງປະກອບດ້ວຍເສົາລະນຽດ ເສົາຄ້າຍນີ້ແຫຼະ ທີ່ແໜ້ນໜາ, ອີ່ຫຍັງກໍມາທຳຮ້າຍບໍ່ໄດ້. ສອງເດ້ ປະກອບດ້ວຍຄູຄຸ້ມຄອງອີ່ຫຍັງຕ່າງໆ ເຫັນບໍ່? ເມືອງແຕ່ລະເມືອງກໍຈະຂຸດສະເນາະ, ຂຸດສະອ້ອມໄວ້, ບາງບ່ອນນີ້ລ້ຽງແຂ້ໄວ້ພ້ອມ, ເອີ້ນວ່າຄູ ຄູນ້ຳອ້ອມເມືອງເອົາໄວ້. ສາມ ຕ້ອງມີທາງຍ່າງຕາມຄູນັ້ນ ທີ່ທັງກວ້າງທັງສູງ ເພື່ອປະໂຫຍດໃນການເຫັນຂ້າເສິກສັດຕູ ແລະ ປ້ອງກັນໄດ້. ຄັນເຮົາຢູ່ສູງກວ່າກໍໄດ້ປຽບແມ່ນບໍ່ ໃນການຕໍ່ສູ້ກັບສັດຕູ. ສີ່ ຕ້ອງມີອາວຸດທັງທີ່ແຫຼມທັງທີ່ຄົມໄວ້ຫຼວງຫຼາຍ. ຕ້ອງມີອາວຸດພ້ອມໃດເນາະ, ຕ້ອງມີອາວຸດພ້ອມ. ຄັນບໍ່ມີອາວຸດ ສູ້ເຂົາບໍ່ໄດ້. ຫ້າ ຕ້ອງມີກຳລັງພົນ, ບໍ່ວ່າຈະເປັນກອງທັບຊ້າງ ກອງທັບມ້າ ກອງທັບລົດ ກອງທັບຄົນເດີນເທົ້າ ກອງທັບທະຫານກ້າ ກອງທັບອີ່ຫຍັງ ຕ້ອງພຽບພ້ອມ. ຄັນມີພຽບພ້ອມແບບນີ້ ປັດຈາມິດທຳຮ້າຍບໍ່ໄດ້ເນາະ. ຫົກ ຕ້ອງມີທະຫານຍາມຜູ້ສະຫຼາດ ເຫັນບໍ່? ຕ້ອງມີທະຫານຍາມຜູ້ສະຫຼາດ ຜູ້ສາມາດ ຜູ້ຮູ້ດີ, ບໍ່ໃຫ້ຄົນທີ່ບໍ່ສົມຄວນເຂົ້າໄປ, ໃຫ້ແຕ່ຄົນທີ່ສົມຄວນເຂົ້າໄປເທົ່ານັ້ນເຂົ້າໄປໄດ້ນະ. ຄັນວ່າເຈົ້າໃຫ້ຄົນທີ່ບໍ່ສົມຄວນເຂົ້າໄປ ໄສ້ສຶກມັນເຂົ້າໄປໄດ້ແມ່ນບໍ່? ໄສ້ສຶກມັນເຂົ້າໄປແລ້ວພິນາດເດ້. ສຸດທ້າຍນີ້ລະ ປະກອບດ້ວຍກຳແພງທີ່ທັງໜາທັງໃຫຍ່ ສາບດ້ວຍປູນຢ່າງດີ. ນີ້ແຫຼະ ທຳເຈັດປະການທີ່ຄວນມີຂອງປັດຈັນຕະຊົນນະບົດຂອງພະລາຊາພະອົງນັ້ນ ແລະ ໄດ້ໂດຍບໍ່ຍາກບໍ່ລຳບາກ ເຊິ່ງອາຫານສີ່ປະການ. ອາຫານສີ່ປະການຄືຫຍັງແດ່? ອາຫານເອີ້ນວ່າເຄື່ອງນຳມາເນາະ, ຫຍ້າກໍຕາມ ໄມ້ກໍຕາມ ນ້ຳກໍຕາມ ທີ່ພຽງພໍ ເພື່ອປ້ອງກັນອັນຕະລາຍໃນພາຍໃນ ແລະ ປ້ອງກັນອັນຕະລາຍໃນພາຍນອກ, ເພື່ອຄວາມສະບາຍອົກສະບາຍໃຈໃນພາຍໃນ ແລະ ປ້ອງກັນອັນຕະລາຍໃນພາຍນອກ. ຄັນໄມ້ບໍ່ມີ ຫຍ້າບໍ່ມີ ລຳບາກໃນການດຳລົງຊີບພາຍໃນແມ່ນບໍ່? ຄັນນ້ຳບໍ່ມີ ລຳບາກບໍ່? ລຳບາກ. ເພິ່ນເລີຍບອກວ່າ ມີຫຍ້າ ມີໄມ້ ມີນ້ຳໄດ້ໂດຍບໍ່ຍາກ ບໍ່ລຳບາກ ບໍ່ຝືດເຄືອງ. ສອງ ມີເຂົ້າສາລີ ເຂົ້າໜຽວເປັນຕົ້ນນັ້ນ ທີ່ຫາໄດ້ໂດຍບໍ່ຍາກບໍ່ລຳບາກພ້ອມ. ເຂົ້າກໍມີ ບໍ່ແມ່ນມີແຕ່ນ້ຳເດ້ ເຂົ້າກໍມີພຽງພໍ. ສາມ ງາກໍຕາມ ຖົ່ວເຫຼືອງຖົ່ວຂຽວກໍຕາມ ອະປະລັນນະຊາດ ພວກໝາກຟັກໝາກໂທນເປັນຕົ້ນກໍຕາມ ຫາໄດ້ໂດຍບໍ່ຍາກບໍ່ລຳບາກ ເພື່ອຄວາມສະບາຍອົກສະບາຍໃຈ ອຸ່ນໃຈໃນພາຍໃນ ແລະ ປ້ອງກັນອັນຕະລາຍໃນພາຍນອກ. ສີ່ ມີເພສັດ ຄືນ້ຳມັນ ນ້ຳເຜິ້ງ ນ້ຳອ້ອຍ ເນີຍໃສ ເນີຍຂຸ້ນ ໄດ້ໂດຍບໍ່ຍາກບໍ່ລຳບາກ ເພື່ອຄວາມສະດວກສະບາຍ ເພື່ອຄວາມອຸ່ນໃຈໃນພາຍໃນ ແລະ ປ້ອງກັນອັນຕະລາຍໃນພາຍນອກ. ພິກຂຸທັງຫຼາຍ, ປັດຈັນຕະຊົນນະບົດຂອງພະລາຊາພະອົງນັ້ນ ປະກອບດ້ວຍທຳເຈັດປະການ ແລະ ໄດ້ໂດຍບໍ່ຍາກບໍ່ລຳບາກ ເຊິ່ງອາຫານສີ່ຢ່າງນີ້ ປັດຈາມິດທັງຫຼາຍຍ່ອມບໍ່ສາມາດທຳຮ້າຍໄດ້. ຂ້າເສິກສັດຕູຕໍ່ສູ້ບໍ່ໄດ້ແນ່ນອນ. ຄັນພະລາຊາປະກອບດ້ວຍທຳເຈັດປະການນີ້ ແລະ ຄັນນະຄອນຂອງພະລາຊາປະກອບດ້ວຍທຳເຈັດປະການນີ້ ແລະກະໄດ້ໂດຍບໍ່ຍາກເຊິ່ງອາຫານສີ່ຢ່າງ. ສັນນັ້ນເໝືອນກັນ ພິກຂຸທັງຫຼາຍ, ພິກຂຸໃນທຳວິໄນນີ້ ກຸນລະບຸດໃນທຳວິໄນນີ້ ຫາກປະກອບດ້ວຍສັດທຳເຈັດປະການ ແລະ ໄດ້ໂດຍບໍ່ຍາກບໍ່ລຳບາກເຊິ່ງຊານສີ່ ມານຜູ້ມີບາບຍ່ອມບໍ່ສາມາດທຳຮ້າຍໃຈເຂົາໄດ້ໂດຍງ່າຍ. ສັດທຳເຈັດປະການມີຫຍັງແດ່? ໜຶ່ງ ເຂົາເປັນຜູ້ມີສັດທາ ຢ່າງລົງໝັ້ນໃນຄຸນຂອງພະພຸດທະເຈົ້າວ່າ ພະຜູ້ມີພະພາກພະອົງນັ້ນເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ, ເຖິງພ້ອມດ້ວຍວິຊາ ແລະ ຈະລະນະ, ສະເດັດໄປດີແລ້ວ, ເປັນຜູ້ຮູ້ແຈ້ງໂລກ, ເປັນສາລະຖີຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ເປັນຄູຜູ້ສອນຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຮູ້, ຜູ້ຕື່ນ, ຜູ້ເບີກບານແລ້ວ, ຈຳແນກແຈກແຈງທຳສັ່ງສອນສັດ. ນີ້ແຫຼະ ເອີ້ນວ່າສັດທຳປະການທີໜຶ່ງ, ເໝືອນກັບພະນະຄອນຂອງພະລາຊາທີ່ມີເສົາລະນຽດເສົາຄ້າຍທີ່ປັກລົງໝັ້ນ, ໝັ້ນຄົງບໍ່ຫວັ່ນໄຫວ. ພິກຂຸທັງຫຼາຍ, ບຸກຄົນຜູ້ປະກອບດ້ວຍສັດທາ, ສັດທຳຂໍ້ທີໜຶ່ງນີ້ແລ້ວ, ຍ່ອມລະອະກຸສົນ, ຈະເລີນກຸສົນ, ລະກຳອັນລາມົກ, ຈະເລີນກຳອັນຈະເລີນ. ນີ້ ແລ້ວຍ່ອມເຮັດຕົນເອງໃຫ້ເປັນຜູ້ບໍລິສຸດ, ຄືບັນລຸອະລະຫັນໄດ້. ນີ້ປະການທີໜຶ່ງເລີຍ. ເບື້ອງຕົ້ນເຮົາຕ້ອງມີສັດທາ. ເປັນແນວໃດລະສັດທາ ເປັນໂຕແນວໃດ ແມ່ໄພທູນ? ໜ້າຫຍຸ້ງໆຢູ່ນີ້ບໍ່ ອັນໂຕສັດທານີ້ ຫຼືວ່າໜ້າຍິ້ມໆໜ້ອຍໜຶ່ງບໍ່ ຫຼືຈັ່ງໃດ? ສັດທາແປວ່າຄວາມເຊື່ອ ຫຼືຄວາມເຫຼື້ອມໃສເນາະ. ສັດທາຫະຕີຕິສັດທາ ພຸດທາທີສຸປະສາໂທ ຄວາມເຫຼື້ອມໃສໃນວັດຖຸທີ່ຄວນເຫຼື້ອມໃສ ມີພະພຸດທະເຈົ້າເປັນຕົ້ນ ຊື່ວ່າສັດທາ. ຄັນວ່າໂດຍບຸກຄົນນີ້ນະ ມີຢູ່ສີ່ ສີ່ຄືຫຍັງແດ່? ໜຶ່ງ ອາຄະມະນະສັດທາ ຫຼືອາຄະມະສັດທາ ສັດທາທີ່ມາພ້ອມ ໝາຍເຖິງສັດທາຂອງພະໂພທິສັດ ຕັ້ງຄວາມປາດຖະໜາເພື່ອບັນລຸສັບພັນຍຸດຕະຍານ. ໄອ້ສັດທາຕົວນີ້ເອີ້ນວ່າອາຄະມະສັດທາ ຫຼືອາຄະມະນະສັດທາ ສັດທາທີ່ມາພ້ອມກັບການປາດຖະໜາ. ມື້ນັ້ນອາຈານບຸນສົມເພິ່ນເວົ້າໃຫ້ຟັງແລ້ວແມ່ນບໍ່? ຄິດໃນໃຈ ຕັ້ງຄວາມປາດຖະໜາອອກມາ ກ່າວອອກມາພ້ອມ 16 ອະສົງໄຂ. ຫຼັງຈາກຖືກພະຍາກອນແລ້ວອີກສີ່ອະສົງໄຂ ຈັ່ງຄ່ອຍບັນລຸສັບພັນຍຸດຕະຍານໄດ້ ຍິ່ງດ້ວຍແສນກັບອີກໄດ໋ ແມ່ນບໍ່? ເພາະສະນັ້ນ ສັດທາຂອງພະໂພທິສັດນີ້ເອີ້ນວ່າອາຄະມະ ຫຼືອາຄະມະນະສັດທາ. ສອງ ບາດນີ້ ເອີ້ນວ່າອາທິຄະມະນະສັດທາ. ບາດນີ້ ສັດທາທີ່ມາພ້ອມກັບການບັນລຸມັກ ຄືບັນລຸໂສດາບັນ ທີ່ເຮົາເອີ້ນອີກຊື່ໜຶ່ງວ່າອະຈາລະສັດທາ ສັດທາທີ່ຢ່າງລົງໝັ້ນບໍ່ຫວັ່ນໄຫວ. ອັນນີ້ບໍ່ຫວັ່ນໄຫວແທ້ໆ ອັນນີ້ ສັດທາຂອງພະໂສດາບັນເປັນຕົ້ນໄປ ບັນລຸມັກປຶບ ບໍ່ຫວັ່ນໄຫວແລ້ວ. ມື້ວານນີ້ເວົ້າໃຫ້ຟັງເລີຍເນາະ ສັດທາຍະຕະລະຕິໂອຄັງ ບຸກຄົນຂ້າມຫ້ວງນ້ຳ ຄືໂອຄະໄດ້ດ້ວຍສັດທາ. ໄອ້ສັດທາຕົວນີ້ຈຶ່ງໝາຍເຖິງມັກ ສັດທາທີ່ເກີດຂຶ້ນພ້ອມກັບມັກນະ. ນີ້ຄືກັນເລີຍ ສັດທາຂອງພະໂສດາບັນນີ້ນະ ເອີ້ນວ່າອະທິຄະມະນະສັດທາ ມາພ້ອມກັບການບັນລຸ ບໍ່ຫວັ່ນໄຫວແລ້ວ. ສາມ ໂອກັບປະນະສັດທາ ສັດທາທີ່ຢັ່ງລົງໝັ້ນ ອັນນີ້ກໍໄດ້ ພຽງແຄ່ໄດ້ຍິນຄຳວ່າພຸດໂທ ທຳໂມ ຫຼື ສັງໂຄ ຢັ່ງລົງໝັ້ນເລີຍເພິ່ນນີ້ ແຕ່ຍັງຫວັ່ນໄຫວໄດ້ເດ້. ແຕ່ຢັ່ງລົງໝັ້ນໃນທີ່ນີ້ໝາຍເຖິງວ່າ ດິ່ງລົງໄປວ່າເຊື່ອແນ່ນອນວ່າພະພຸດທະເຈົ້າມີ ພະທຳມີ ພະສົງມີ ແຕ່ຍັງບໍ່ເຖິງຂັ້ນກັບຄວາມເປັນໂສດາບັນ. ຄືພວກເຮົານີ້ອາດຈະມີໄດ້ ໄດ້ຍິນຄຳວ່າພຸດໂທ ໂອ້ຍ ຂົນໜາວລຸກຂົນໜາວສັ່ນ ຂ້ອຍເຊື່ອແນ່ນອນເລີຍ ພະພຸດທະເຈົ້າມີ ແລະ ພະພຸດທະເຈົ້າມີຄຸນແບບນີ້ແນ່ນອນ ແຕ່ຍັງບໍ່ເຖິງຂັ້ນກັບມັກ. ໂອກາດໜ້າມັນຍັງເສື່ອມເດ້ ສັດທາຕົວນີ້. ໄດ້ຍິນຄົນຮ້າຍຄົນດ່າ ໄດ້ຍິນ ໂອ້ຍ ອາຈານແຊມເປັນແນວນີ້ແລ້ວ ອາຈານບຸນທິງເປັນແນວນັ້ນແລ້ວ ເອົາ ສັດທາເລີ່ມຫາຍ ຍັງເປັນໄປໄດ້. ເຫັນບໍ່? ອັນນີ້ເອີ້ນວ່າໂອກັບປະນະສັດທາເດ້. ເໝືອນກັບຈະບໍ່ຫວັ່ນໄຫວ ແຕ່ຍັງຫວັ່ນໄຫວໄດ້. ມັນເກີດຂຶ້ນສຳລັບບຸກຄົນຜູ້ສັ່ງສົມບຸນບາລະມີມາດີແລ້ວ ໄດ້ຍິນຄຳວ່າພຸດໂທ ທຳໂມ ສັງໂຄ ເປັນຕົ້ນ ຫຼືໄດ້ຟັງທຳເນາະ. ສ່ວນສຸດທ້າຍບາດນີ້ ປະສາທະສັດທາ ຄວາມເຫຼື້ອມໃສທີ່ເກີດຂຶ້ນໃນຂະນະນັ້ນໆ ຢ່າງເຊັ່ນ ເຮົາໄດ້ຟັງທຳແລ້ວ ໂອ້ ເຮົາຮູ້ສຶກມີຄວາມເຫຼື້ອມໃສສັດທາ. ບາງຄົນມີແຫວນຄຳກໍຢາກຖອດຄຳຕອນນັ້ນ ເຫັນບໍ່? ໂອ້ ຄູບາອາຈານເວົ້າຖືກໃຈນິດໜຶ່ງ ໂອ້ຍ ແຫວນຄຳຖອດເລີຍ ສາຍຄໍກໍຖອດໄປຊີ້ນະ. ບາງຄົນມີຫຍັງກໍຢາກຖວາຍເລີຍ ຫຼືວ່າໄດ້ໃຫ້ທານແລ້ວສັດທາມັນເກີດຂຶ້ນໃນຂະນະນັ້ນ ແບບນີ້ເປັນຕົ້ນ ເອີ້ນວ່າປະສາທະສັດທາ. ສັດທາເວົ້າໂດຍບຸກຄົນຈຶ່ງມີຢູ່ສີ່ແບບນີ້ເນາະ. ຫາກວ່າໂດຍວັດຖຸທີ່ຕັ້ງອາໄສເກີດຂຶ້ນ ບາດນີ້ກໍມີຢູ່ສີ່ຄືກັນ. ໜຶ່ງ ກຳມະສັດທາ ຄວາມເຊື່ອໃນກຳ. ເຊື່ອວ່າບຸກຄົນໃດເຮັດກຳດີຕ້ອງສົ່ງຜົນທີ່ດີແນ່ນອນ. ບຸກຄົນໃດເຮັດກຳຊົ່ວຕ້ອງສົ່ງຜົນທີ່ຊົ່ວຊ້າລາມົກແນ່ນອນ. ນີ້ເອີ້ນວ່າຄວາມເຊື່ອໃນກຳ. ມີບໍ່ພວກເຮົາ? ມີຢູ່ບໍ່ແມ່ຈ້ອຍ? ມີແທ້ 100% ອາຈານ. ຢາກເພີ່ມໃຫ້ເປັນ 101 ພຸ້ນແຫຼະແມ່ນບໍ່? ເກີນ 100. ທຸກຄົນທີ່ເຮົາມານັ່ງຢູ່ນີ້ນະ ເຮົາເຊື່ອກຳນີ້ ເຮົາກໍເລີຍຊື່ວ່າອຸບາສົກອຸບາສິກາຜູ້ປະເສີດ ເປັນເໝືອນດອກບົວ ດອກປະທຸມ ດອກບຸນດະລິກ ແມ່ນບໍ່? ບໍ່ເຊື່ອມົງຄົນຕື່ນຂາວແລ້ວພວກເຮົາ ເຊື່ອກຳເທົ່ານັ້ນ. ອັນນີ້ເອີ້ນວ່າກຳມະສັດທາ. ສອງ ວິປາກະສັດທາ. ສັດທາຄືຄວາມເຊື່ອໃນຜົນ ບາດນີ້ ເຊື່ອໃນຜົນ ເຊື່ອວ່າຂ້ອຍປະສົບສຸກປັດຈຸບັນນີ້ເປັນຜົນຂອງຄວາມດີທີ່ຂ້ອຍເຮັດມາໃນອະດີດ. ເຊັ່ນດຽວກັນ ຂ້ອຍປະສົບທຸກປັດຈຸບັນນີ້ ບາງຄົນໄຟໄໝ້ເຮືອນໄໝ້ຊານກໍຕາມ, ບາງຄົນຖືກຄົນດ່າຄົນວ່າ ຄົນທຸບຄົນຕີກໍຕາມ, ບາງຄົນຖືກທຸກນານາປະການເກີດຂຶ້ນມາທາງກາຍກໍຕາມ, ເຮົາເຊື່ອແນ່ນອນເລີຍວ່າເປັນຜົນຂອງຄວາມຊົ່ວທີ່ເຮົາເຮັດໄວ້. ເຮົາຈະບໍ່ໄປຕີໂພຍຕີພາຍບາດນີ້, ຈະບໍ່ໄປຕິຜູ້ອື່ນວ່າຍ້ອນຜູ້ນັ້ນແຫຼະ ຍ້ອນຜູ້ນີ້ແຫຼະ, ຈະບໍ່ມີລະ. ເຮົາກໍມີຄວາມເຊື່ອແລ້ວ ໂອ້ ຂ້ອຍເຮັດຄວາມຊົ່ວມາເອງ. ເອົາລະ ຄົນອື່ນເປັນປັດໄຈພິເສດທີ່ມາປະກອບຮ່ວມ. ຢ່າງເຊັ່ນ ເຮົາຖືກຄົນທຸບຄົນຕີນີ້ນະ ກໍເຂົາມາປະກອບຮ່ວມເທົ່ານັ້ນເອງ. ບາງເທື່ອເຮົາບໍ່ຕ້ອງທຸບຖືກຕີອີ່ຫຍັງ, ຖືກຕົ້ນໄມ້ລົ້ມທັບບາງຄົນ ເຈັບປ່ວຍ ຕາຍກໍມີບາງຄົນ, ບໍ່ຕ້ອງມີຜູ້ອື່ນມາປະກອບເລີຍ. ຍ້ອນຫຍັງລະ? ເພາະຂ້ອຍເຮັດກຳຊົ່ວມານະ. ສະນັ້ນ ນີ້ເອີ້ນວ່າສັດທາ. ປະການທີສອງຄືເຊື່ອໃນຜົນຂອງກຳ. ສາມ ກຳມັດສະກະຕາສັດທາ ມັນຄວາມເຊື່ອວ່າບຸກຄົນມີກຳເປັນຂອງຂອງຕົນ. ຜູ້ໃດເຮັດອັນໃດ ຜູ້ນັ້ນຕ້ອງສະເຫວີຍຜົນກຳຂອງຕົນເຮັດເອງ. ຜູ້ອື່ນຈະມາສະເຫວີຍກຳແທນຕົນເອງ ຫຼື ມາເຮັດກຳແທນຕົນເອງໄດ້ນັ້ນ ບໍ່ມີເລີຍ. ເຮົາຈະບໍ່ເຊື່ອເລີຍວ່າພໍ່ແມ່ເຮັດບາບແລ້ວຕົກຮອດລູກ, ເຮົາຈະບໍ່ເຊື່ອແລ້ວບັດນີ້. ມີຄູບາອາຈານເພິ່ນມັກໄປແປຄຳເວົ້າວ່າ ມີກຳເປັນເຜົ່າພັນ, ມີກຳເປັນທາຍາດ. ກໍເລີຍໄປແປແບບນີ້ ກໍເລີຍເຂົ້າໃຈວ່າ ກຳເຮົາສົ່ງຜົນໄປຮອດລູກໄດ໋ ແມ່ນບໍ່? ຄູບາອາຈານເພິ່ນເລີຍມັກໄປອະທິບາຍແບບນີ້. ຄືອາຈານເຄີຍເລົ່າເລື່ອງໃຫ້ຟັງນັ້ນແຫຼະ, ບໍ່ເວົ້າຊື່ເພິ່ນຊະເນາະ. ເພິ່ນໄປເທດແບບນີ້ວ່າ ມີຄົນສອງຄົນ ສອງຜົວເມຍໄປເຮັດສວນ, ເຮັດສວນໝາກອຶໝາກແຕງ, ເຮັດສວນໝາກສາລີເປັນຕົ້ນນີ້. ປາກົດວ່າບໍລິເວນດົງຂ້າງໃກ້ໆນັ້ນມີແຕ່ລິງ, ລິງຫຼາຍໆ. ລິງກໍເລີຍໄປທຳລາຍເຄື່ອງຮົ້ວຂອງສວນເພິ່ນ. ໝາກສາລົງສາລີ, ຫົວມັນ, ໝາກຝັກ, ໝາກໂຕນນີ້ ດຶງຖິ້ມໝົດຕາມພາສາລິງ. ລິງມັນຊິນັ່ງແບບນີ້ບໍ່ ລິງ? ບໍ່ມີດອກ ແມ່ນບໍ່? ກະໂດດໂລດເຕັ້ນ ດຶງນີ້ດຶງຫັ້ນ ລຸກລີ້ລຸກລົນ. ຄັນຜູ້ໃດລຸກລີ້ລຸກລົນກະອັດທະຍາໄສຂອງລິງເດີ. ຄັນໝູ່ດ່າວ່າ ທ້າວລິງ ນາງລິງ ກໍຢ່າສູ່ໄປກຽດເດີ. ຄັນເຮົາມັກຫຼິ້ນນະນະ. ລິງມັນກໍໄປດຶງຖິ້ມເບິດ. ສອງຜົວເມຍນີ້ກໍເລີຍໂກດເຄືອງຫຼາຍ, ໂກດເຄືອງຫຼາຍກໍເລີຍເອົາກັບດັກໄປດັກບາດນີ້. ເອົາພວກໝາກໄມ້ ເອົາພວກຫົວມັນ ພວກໝາກຝັກໝາກຕົ້ນໄປໃສ່ເຂົ້າໃນກົງກັບດັກ. ລິງມັນເຫັນແລ້ວກໍແລ່ນເຂົ້າໄປເລີຍ. ກັບດັກກໍປິດໄວ້ ແລ້ວກໍຈັບມາເທື່ອລະໂຕ ເທື່ອລະໂຕ ກໍທຸບ ຂ້າໃຫ້ຕາຍ ຂ້າໃຫ້ຕາຍ. ແຕ່ໂຕສຸດທ້າຍ ໂຕສຸດທ້າຍນີ້ລາວໄປ ຈັບມາແລ້ວກໍຕັດແຂນ ຕັດແຕ່ມື ມືມຶງນີ້ບໍ? ຂໍອະໄພ ອາດຈະເປັນຄຳເວົ້າທີ່ຊາວບ້ານເກີນໄປ. ມືມຶງນີ້ບໍ ມາຈັບ ມາທຳຮ້າຍເຄື່ອງຮົ້ວຂອງສວນກູນີ້ນະ? ຕັດແຂນຖິ້ມ. ເອົາໄປບາດນີ້ນະ ຄັນມຶງເກັ່ງມຶງມາອີກເດີ. ເພິ່ນເຍີ້ຍຢັນນະນະ. ລິງມັນກໍແລ່ນໜີຕາຍເນາະ, ມັນກໍຟ້າວປີນຂຶ້ນຕົ້ນໄມ້ ປີນແລ້ວກໍຕົກ ປີນແລ້ວກໍຕົກ ເພາະມັນລືມວ່າແຂນມັນຂາດແລ້ວ. ລາວກໍຫົວຂວັນ ສອງຜົວເມຍນີ້ ເຫັນບໍ່ ເປັນແນວໃດລະ ຫົວຂວັນ. ຜ່ານເວລາໄປດົນນານ ເມຍກໍຕັ້ງທ້ອງ ມີລູກໄດ້ບາດນີ້. ລູກເກີດມາຜູ້ບັກງາມໆ ຈັກຄືໃຜບໍ່ດີເດີ ຍັງເບິ່ງບໍ່ເຫັນຢູ່ແຖວນີ້ ບັກງາມໆ ແຕ່ວ່າແຂນດຸ້ນ ແຂນດ້ວນແມວ ແຂນນ້ອຍໆ ສັ້ນກິດໆຢູ່. ຊາວບ້ານຊາວເມືອງມາເຫັນກໍເລີຍບອກວ່າ ນີ້ແຫຼະ ເຫັນບໍ່ ພໍ່ແມ່ເຮັດກຳຊົ່ວແລ້ວຕົກຮອດລູກ. ກໍເລີຍໄປອະທິບາຍວ່າ ນີ້ແຫຼະເອີ້ນວ່າມີກຳເປັນທາຍາດ ມີກຳເປັນເຜົ່າພັນ. ຄວາມຈິງແລ້ວບໍ່ແມ່ນເດ້. ຄັນເຈົ້າເຊື່ອແບບນັ້ນ ສະແດງວ່າເຈົ້າບໍ່ເຊື່ອວ່າເຮົາມີກຳເປັນຂອງຂອງຕົນເອງເດ້. ສະແດງວ່າເຈົ້າເຊື່ອວ່າຄົນອື່ນເຮັດກຳແທນເຮົາໄດ້ ເຊິ່ງຜິດຈາກຫຼັກພະພຸດທະສາສະໜາ ຜິດຈາກຫຼັກຄວາມຈິງ. ຄັນຜູ້ໃດເຊື່ອແບບນັ້ນ ຕ້ອງແປໃໝ່ ວ່າກຳເປັນທາຍາດ ຕ້ອງແປວ່າເຮົາເປັນທາຍາດຂອງກຳ. ເຮົາຕ້ອງຮັບມໍລະດົກຂອງກຳທີ່ເຮົາເຮັດໄວ້ເອງ. ເຮົາເປັນເຜົ່າພັນຂອງກຳ. ຄືເຮົານີ້ແຫຼະຈະຕ້ອງຕາມອຸ້ມຕາມຊູກຳນີ້ ຄືກຳນີ້ກໍມາຕາມອຸ້ມຕາມຊູເຮົາຄືກັນ ໃຫ້ເຮົາຕ້ອງປະສົບສຸກປະສົບທຸກຕາມສິ່ງທີ່ເຮົາເຮັດໄວ້. ສະນັ້ນສັດທາຂອງພວກເຮົານີ້ນະ ຫາກເຮົາເຊື່ອວ່າມີກຳເປັນຂອງຂອງຕົນ, ບຸກຄົນໃດໃນໂລກນີ້ຈະເປັນໃຜກໍຕາມ ລ້ວນແລ້ວແຕ່ມີກຳເປັນຂອງຂອງຕົນໝົດ. ເຮົາຊື່ວ່າມີກຳມັດສະກະຕາສັດທາເນາະ. ສຸດທ້າຍຂໍ້ທີສີ່ ຕະຖາຄະຕະໂພທິສັດທາ ຄວາມເຊື່ອໃນການຕັດສະຮູ້ຂອງພະຕະຖາຄົດເຈົ້າ. ເຊື່ອວ່າພະພຸດທະເຈົ້າເປັນພະອະລະຫັນແນ່ນອນ, ຕັດສະຮູ້ເອງໂດຍຊອບແນ່ນອນ, ເປັນຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະສະເດັດໄປດີແລ້ວເປັນຕົ້ນແນ່ນອນ. ນີ້ເອີ້ນວ່າສັດທາເນາະ, ເອີ້ນວ່າສັດທາ. ສະນັ້ນສັດທານີ້ນະ ຈຶ່ງມີລັກສະນະຢູ່ແບບນີ້. ແຕ່ລັກສະນະພິເສດຂອງສັດທາອີກມີຢູ່ສອງລັກສະນະ. ໜຶ່ງ ມີຄວາມເຫຼື້ອມໃສເປັນລັກສະນະ. ສອງ ມີຄວາມແລ່ນໄປເປັນລັກສະນະ. ເພິ່ນເລີຍອຸປະມາເໝືອນກັບແກ້ວມະນີຂອງພະເຈົ້າຈັກກະພັດ. ພວກເຮົາເຄີຍໄດ້ຍິນເນາະ, ພະເຈົ້າຈັກກະພັດມີລັດຕະນະຈັກປະການ? ເສຍອາຈານບຸນຖິງໄດ້ນີ້ເດ້. ເຈັດປະການ. ເຈັດປະການຄືຫຍັງແດ່ລະ? ແກ້ວມະນີ, ຈັກແກ້ວ, ຊ້າງແກ້ວ, ມ້າແກ້ວ, ນາງແກ້ວ, ຂຸນພົນແກ້ວ, ຂຸນຄັງແກ້ວ. ແກ້ວມະນີຂອງພະອົງນີ້ພິເສດ, ໂຍນຂຶ້ນໄປໃນອາກາດ ໃຊ້ແທນພະຈັນພະອາທິດໄດ້ເລີຍ, ສ່ອງສະຫວ່າງ. ໂຍນລົງໄປໃນນ້ຳ ໃສກັບບາດເລີຍ, ຂຸ່ນປານໃດກໍໃສ. ເພິ່ນເລີຍອຸປະມາວ່າເໝືອນແກ້ວມະນີຂອງພະລາຊາຈັກກະພັດນີ້ ເມື່ອພະເຈົ້າຈັກກະພັດເດີນທາງໄປພ້ອມກັບຈະຕຸລົງຄະເສນາ, ເສນາທະຫານຊ້າງ, ທະຫານມ້າ, ທະຫານລົດ, ທະຫານລາບ, ຍ່າງຂ້າມແມ່ນ້ຳໄປ, ຂຸ່ນບໍ່? ເປັນພັນໆ ເປັນໝື່ນໆ ເປັນແສນໆ ນີ້ ຂຸ່ນ. ໃນຂະນະນັ້ນເອງ ພະເຈົ້າຈັກກະພັດນັ້ນມີຄວາມປະສົງຢາກສະເຫວີຍນ້ຳ, ຮັບສັ່ງກັບອຳມາດວ່າ ພວກເຈົ້າຈົ່ງນຳນ້ຳມາ. ພວກອຳມາດຂອງພະລາຊາຈັກກະພັດນັ້ນ ນຳແກ້ວມະນີຂອງພະເຈົ້າຈັກກະພັດນັ້ນໄປ ຢ່ອນລົງໄປໃນນ້ຳ. ພວກຕະກອນ ບໍ່ວ່າຈະເປັນຈອກເປັນແໜ ບໍ່ວ່າຈະເປັນຝຸ່ນເປັນຕົມທັງຫຼາຍ ຍ່ອມສະຫງົບລົງ. ນ້ຳນັ້ນກາຍເປັນນ້ຳທີ່ໃສສະອາດ. ອຳມາດຂອງພະລາຊາກໍຕັກເອົາສ່ວນທີ່ໃສໆນັ້ນໄປມອບໃຫ້ພະລາຊາໄດ້ສະເຫວີຍ. ສັນໃດກໍສັນນັ້ນ ເພິ່ນວ່າ ສັດທາມີຄວາມເຫຼື້ອມໃສເປັນລັກສະນະ. ແກ້ວມະນີປຽບສະເໝືອນກັບສັດທາ, ໃຈຂອງບຸກຄົນປຽບສະເໝືອນກັບນ້ຳ ແລະ ກິເລດທັງຫຼາຍປຽບສະເໝືອນກັບຕະກອນ, ພວກຈອກ ພວກແໜ ພວກຂີ້ຝຸ່ນນັ້ນ. ຈິດໃຈຄືນ້ຳທີ່ມັນຂຸ່ນດ້ວຍກິເລດທັງຫຼາຍນີ້ນະ, ໄດ້ອາໄສແກ້ວມະນີຄືສັດທານີ້ມາຢ່ອນລົງແລ້ວ ຜ່ອງໃສເບິດ ຄວາມຂີ້ຖີ່ຫາຍ ແມ່ນບໍ່? ຈິດໃຈທີ່ເປັນກຸສົນອື່ນໆເກີດຂຶ້ນເປັນໄປ. ນີ້ແຫຼະເພິ່ນເລີຍເອີ້ນວ່າສັດທາມີລັກສະນະຢ່າງໜຶ່ງ ກໍຄືຄວາມຜ່ອງໃສ ຫຼື ຄວາມເຫຼື້ອມໃສເປັນລັກສະນະຂອງມັນ. ອີກຢ່າງໜຶ່ງມີລັກສະນະທີ່ແລ່ນໄປໃນກຸສົນລະທຳເປັນລັກສະນະ. ແລ່ນໄປແນວໃດ? ເພິ່ນເລີຍອຸປະມາວ່າເໝືອນກັບແມ່ນ້ຳສາຍໜຶ່ງ ທີ່ເຕັມໄປດ້ວຍແຂ້ ຈໍລະເຂ້ນະ, ເຕັມໄປດ້ວຍຍັກ ດ້ວຍຮາກສົດ ດ້ວຍມັງກອນທັງຫຼາຍ ທີ່ມັນສາມາດທຳຮ້າຍຄົນຜູ້ຂ້າມແມ່ນ້ຳນັ້ນໄປໄດ້. ຊົນທັງຫຼາຍເມື່ອມາເຖິງແມ່ນ້ຳນັ້ນແລ້ວ ຍ່ອມບໍ່ອາດບໍ່ຫານ ບໍ່ກ້າຈະລົງໄປສູ່ແມ່ນ້ຳນັ້ນ ເພາະຄວາມຢ້ານກົວຕໍ່ຍັກ ຕໍ່ມັງກອນ ຕໍ່ຈໍລະເຂ້ ຕໍ່ຮາກສົດທີ່ອາໄສຢູ່ຫັ້ນ. ຕໍ່ເມື່ອມີບຸລຸດຜູ້ກ້າຫານມາເຖິງສະຖານທີ່ນັ້ນແລ້ວ ຖາມຊົນທັງຫຼາຍວ່າ ທ່ານທັງຫຼາຍ ເປັນຫຍັງພວກທ່ານຄືບໍ່ຂ້າມໄປ? ຄົນທັງຫຼາຍກໍບອກວ່າ ພວກຂ້ອຍຢ້ານກົວຕໍ່ຍັກ ຕໍ່ຮາກສົດ ຕໍ່ມັງກອນ ຕໍ່ຈໍລະເຂ້ນັ້ນແດ່ ເລີຍບໍ່ກ້າໄປ. ບຸລຸດຜູ້ອາດຫານນັ້ນເລີຍກ່າວກັບຊົນທັງຫຼາຍເຫຼົ່ານັ້ນວ່າ ທ່ານທັງຫຼາຍຈົ່ງຕາມຂ້າພະເຈົ້າມາ, ຂ້າພະເຈົ້າຈະພາພວກທ່ານຂ້າມນ້ຳໄປເອງ. ບຸລຸດຜູ້ອາດຫານນັ້ນຖອດມີດຂອງລາວອອກມາ, ຍ່າງໄປພໍພວກຍັກ ພວກຮາກສົດ ພວກຈໍລະເຂ້ເປັນຕົ້ນມາເຖິງແລ້ວກໍຟາດຟັນພວກນັ້ນໃຫ້ຕາຍໄປ, ຂ້າມໄປສູ່ຝັ່ງຂອງແມ່ນ້ຳອີກຝັ່ງໜຶ່ງ ນຳຊົນທັງຫຼາຍຂ້າມໄປສູ່ຝັ່ງແມ່ນ້ຳອີກຝັ່ງໜຶ່ງໄດ້. ຊັ້ນໃດກໍຊັ້ນນັ້ນ ເພິ່ນວ່າ ສັດທານີ້ມີຄວາມແລ່ນໄປເປັນລັກສະນະ. ກຸສົນລະທຳທັງຫຼາຍເໝືອນກັບຊາວບ້ານນັ້ນແຫຼະ ທີ່ບໍ່ກ້າຂ້າມໄປ ຄືບໍ່ມີສັດທາແລ້ວເຮັດອີ່ຫຍັງບໍ່ໄດ້ຢ່າງດຽວເລີຍ. ມາຫາອາຈານບຸນຖິງກໍມາບໍ່ໄດ້ດອກ, ໄປຫາເພິ່ນຢູ່ສວນຕານກໍໄປບໍ່ໄດ້, ແຮ່ງທາງຍາກໜ້ອຍໜຶ່ງ ທາງໄກໜ້ອຍໜຶ່ງ ໂອ້ຍ ເພິ່ນວ່າ ແລ້ວແຫຼະ ແມ່ນບໍ່ແມ່ສຸກິຕາ? ບໍ່ຊັ້ນແມ່ສຸກິຕາໄປຕະຫຼອດແຫຼະ ໄປຫາອາຈານບຸນຖິງ ບໍ່ໄດ້ໄກປານໃດເດ້. ສັດທາ ສັດທາຫົວເຕົາເດ້, ຕອນມີສັດທານີ້ກໍ ໂອ້ຍ ຢາກຈະໄປຫຼາຍ. ຕອນສັດທາຫາຍເຮັດບໍ່ໄດ້ ຄືກັນເລີຍນີ້. ຂໍອະໄພ ບຸລຸດຜູ້ອາດຫານນີ້ເໝືອນກັບສັດທາ, ກຸສົນລະທຳທັງຫຼາຍເຫຼົ່າອື່ນເໝືອນກັບຊາວບ້ານ. ຄັນບໍ່ແມ່ນອາໄສສັດທາແລ້ວ ກຸສົນລະທຳເປັນໄປບໍ່ໄດ້. ເພິ່ນເລີຍບອກວ່າສັດທາມີຄວາມແລ່ນໄປເປັນລັກສະນະ. ນີ້ເອີ້ນວ່າລັກສະນະຂອງສັດທາ. ຂໍ້ທີໜຶ່ງເລີຍ ພະພຸດທະເຈົ້າໄດ້ບອກວ່າ ຫາກວ່າພິກຂຸໃນທຳວິໄນນີ້ມີສັດທາຢ່າງລົງໝັ້ນ ເໝືອນກັບເສົາເຂື່ອນຂອງພະລາຊານັ້ນ ຍ່ອມລະອະກຸສົນຈະເລີນກຸສົນ, ລະກຳຊົ່ວຈະເລີນກຳດີ, ເຮັດຕົນເອງໃຫ້ບໍລິສຸດ, ໃຫ້ບັນລຸເຖິງອະລະຫັນໄດ້. ອີກຢ່າງໜຶ່ງ ບາດນີ້ ພິກຂຸໃນທຳວິໄນນີ້ມີຫິລິ ມີຄວາມລະອາຍຕໍ່ຄວາມຊົ່ວ, ຕໍ່ກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດ ຫຼື ບາບອະກຸສົນລະທຳທັງໝົດທັງມວນ. ລະອາຍ ຄືລັງກຽດ, ລັງກຽດກໍຄືບໍ່ຢາກຈະເຮັດມັນ. ອຸປະມາເໝືອນຫຍັງ? ເໝືອນກັບເດັກນ້ອຍ, ຂໍອະໄພ, ເໝືອນກັບຜູ້ໃຫຍ່ທີ່ເຫັນອຸດຈາລະແລ້ວບໍ່ຢາກເອົາມືໄປຈັບອຸດຈາລະນັ້ນ. ຫິລິເວລາເກີດຂຶ້ນກໍເປັນແບບນັ້ນ, ບໍ່ຢາກໄປເກືອກກົ້ວກັບອະກຸສົນດ້ວຍກາຍ ວາຈາ ຫຼື ໃຈກໍຕາມ. ຫາກເຂົາມີຫິລິຢູ່ ກໍເໝືອນກັບນະຄອນຂອງພະລາຊາ ມີຂຸມ ມີຄູເນາະ, ມີຄູທີ່ໃຫຍ່ໂດຍລອບພະນະຄອນ. ເມື່ອມີຫິລິເກີດຂຶ້ນ ກະລະຄວາມຊົ່ວ ເຮັດແຕ່ຄວາມດີ, ລະກຳອັນລາມົກ ເຮັດແຕ່ກຳທີ່ມີປະໂຫຍດ, ເຮັດຕົນເອງໃຫ້ບໍລິສຸດ. ປະການທີສາມ, ພິກຂຸໃນທຳວິໄນນີ້ມີໂອດຕັບປະ ຄືຄວາມເກງກົວຕໍ່ບາບ, ຕໍ່ຜົນຂອງບາບ, ເກງກົວຕໍ່ກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດ, ເກງກົວຕໍ່ອະກຸສົນລະທຳທັງຫຼາຍທັງປວງ. ເໝືອນກັບປັດຈັນຕະຊົນນະບົດຂອງພະລາຊານັ້ນ, ພະນະຄອນຂອງພະລາຊານັ້ນ ມີທາງທ່ຽວໄປໃນຄຸ້ມຄອງທັງຫຼາຍ ທັງໃຫຍ່ທັງສູງນະ. ເມື່ອມີແບບນີ້ກໍຍ່ອມລະອະກຸສົນຈະເລີນກຸສົນ, ລະກຳຊົ່ວຈະເລີນກຳດີ, ເຮັດຕົວເອງໃຫ້ບໍລິສຸດໄດ້. ອີກປະການໜຶ່ງ, ພິກຂຸໃນທຳວິໄນນີ້ເປັນຜູ້ມີສຸດຕາວຸດ, ເປັນຜູ້ມີສຸດຕະເປັນອາວຸດ ຄືຟັງຫຼາຍ, ຊົງຈຳໄດ້, ຄອງປາກ, ຂຶ້ນໃຈ, ແທງຕະຫຼອດດ້ວຍດີດ້ວຍທິດຖິ. ເໝືອນກັບປັດຈັນຕະຊົນນະບົດຂອງພະລາຊາ ມີອາວຸດທັງແຫຼມທັງຄົມທີ່ຫຼວງຫຼາຍ ໃຊ້ໄວ້ຕໍ່ສູ້ກັບຂ້າເສິກສັດຕູ. ສັນໃດກໍສັນນັ້ນ ເພິ່ນວ່າ ເມື່ອມີສຸດຕະຢູ່ແບບນີ້ ເປັນພະຫູສູດຢູ່ແບບນີ້ ຍ່ອມລະອະກຸສົນ ຈະເລີນກຸສົນ, ລະກຳຊົ່ວ ຈະເລີນກຳດີ, ເຮັດຕົນເອງໃຫ້ບໍລິສຸດ. ພະພຸດທະເຈົ້າເອີ້ນຄວາມເຂົ້າໃຈນີ້ເປັນອາວຸດເນາະ. ອາວຸດນີ້ໃຊ້ຟາດຟັນກັບຂ້າເສິກສັດຕູ. ອາຈານບຸນສົງເພິ່ນເວົ້າມື້ຄືນນີ້ ບໍ່ໄດ້ເອົາໄປໄວ້ຟັນຄົນອື່ນເດີ ອັນອາວຸດໂຕນີ້ນະ ບໍ່ຄືອາວຸດຂອງພະລາຊາເດ້. ອາວຸດຂອງພະລາຊາ ອາວຸດຂອງຄົນອື່ນນີ້ ຟາດຟັນຄົນອື່ນໄດ້, ແຕ່ອາວຸດທີ່ພຸດທະເຈົ້າຕັດເຖິງນີ້ ມາຟາດຟັນກິເລດຕົວເອງ, ມາຂ້າກິເລດ, ມາບຽດບຽນກິເລດຕົວເອງນີ້. ນີ້ເອີ້ນວ່າສຸດຕາວຸດ. ສຳຄັນຢູ່ເດ້, ຄັນເຮົາບໍ່ໄດ້ຍິນບໍ່ໄດ້ຟັງເລີຍນີ້ ຈະໃສ່ໃຈໃຫ້ມັນເປັນບຸນໄດ້ຍາກ ຍາກ ຍາກຢູ່. ເວລາອະກຸສົນເກີດໃນໃຈ ກໍຍັງບໍ່ມີອຸບາຍໃນການກຳຈັດມັນ. ຄັນເຮົາໄດ້ຍິນໄດ້ຟັງມາແລ້ວ ໂອ້ ອາຈານບຸນທິງເພິ່ນສອນໄວ້ແນວນີ້ເດ້, ພະພຸດທະເຈົ້າແນະນຳແບບນີ້ເດ້. ຄັນແບບນີ້ເກີດຂຶ້ນ ເຮົາກໍຕ້ອງຄິດແບບນີ້. ເຮົາເອົາມາໃຊ້ໄດ້ ເອົາມາໃຊ້ໄດ້ ເອີ້ນວ່າອາວຸດມາຂ້າກິເລດເຮົາໄດ້. ຄັນຜູ້ບໍ່ໄດ້ຍິນບໍ່ໄດ້ຟັງເລີຍ ຄິດຍາກເນາະ. ຄັນໄດ້ຍິນໄດ້ຟັງມາແລ້ວ ຄິດງ່າຍຂຶ້ນ. ໂທສະບໍ່ດີ ເປັນເຫດໃຫ້ເກີດທຸກ ໃນນະລົກພ້ອມ ເກີດມາຊາດໃດ ຂີ້ຮ້າຍພ້ອມ ຢຸດເລີຍບາດນີ້. ນີ້ສຸດຕະມັນມາ ສຸດຕະມັນເອົາມາໃຊ້ໄດ້ບາດນີ້. ພະອົງເລີຍເອີ້ນວ່າສຸດຕາວຸດເນາະ. ອີກຢ່າງໜຶ່ງ ບາດນີ້ ອີກຢ່າງໜຶ່ງ ພິກຂຸໃນທຳວິໄນນີ້ມີວິລິຍະ ມີຄວາມພຽນເຜົາກິເລດ ເພື່ອລະອະກຸສົນ ຈະເລີນກຸສົນ ເໝືອນກັບປັດຈັນຕະນະຄອນຂອງພະລາຊາທີ່ມີກຳລັງພົນ ບໍ່ວ່າຈະເປັນກອງກຳລັງທະຫານຊ້າງ ທະຫານມ້າ ທະຫານລົດ ທະຫານລາບ ຫຼືກອງກຳລັງທະຫານໄວ ທະຫານອີ່ຫຍັງກໍຕາມແຕ່ ຫຼວງຫຼາຍພາຍມາກນະ ເມື່ອມີກຳລັງ ກໍສາມາດທີ່ຈະມີວິລິຍະເປັນກຳລັງ ກໍສາມາດທີ່ຈະລະກຳຊົ່ວ ລະບາບອະກຸສົນ ຈະເລີນກຸສົນ ລະກຳຊົ່ວ ຈະເລີນກຳດີ ເຮັດຕົນເອງໃຫ້ເປັນຜູ້ບໍລິສຸດ. ວິລິຍະຈຶ່ງປຽບສະເໝືອນກັບກອງກຳລັງ ກອງກຳລັງ ກອງກຳລັງນີ້ຕາມເພີ່ມກຳລັງໃຫ້ຜູ້ອື່ນໄດ້. ຄວາມພຽນຈຶ່ງມີລັກສະນະການຕາມເພີ່ມກຳລັງໃຫ້ຜູ້ອື່ນ. ອຸປະມາເໝືອນກັບກອງທັບຂອງພະລາຊາ ທີ່ມີແຮງນ້ອຍ ມີຈຳນວນພົນນ້ອຍ ໄປຕໍ່ຕີກັບຂ້າເສິກສັດຕູ. ເມື່ອຕໍ່ຕີກັບຂ້າເສິກສັດຕູແລ້ວ ເຫັນວ່າກຳລັງຕົວເອງນ້ອຍ ມັນຍ່ອມທໍ້ຖອຍ ບໍ່ມີກຳລັງຈະຕໍ່ສູ້ຕໍ່. ສົ່ງລາຊະບຸລຸດມາແຈ້ງແກ່ພະລາຊາວ່າ ຂ້າແຕ່ມະຫາລາດ ຕອນນີ້ກຳລັງຂອງພວກເຮົາອ່ອນລົງແລ້ວ ຈະຕໍ່ສູ້ບໍ່ໄດ້ແລ້ວ. ພະລາຊາເມື່ອໄດ້ຍິນລາຊະບຸລຸດມາແຈ້ງແບບນັ້ນແລ້ວ ກໍຍ່ອມສົ່ງກອງທັບໃໝ່ໄປເສີມກຳລັງໃຫ້. ກອງທັບໜ້ານັ້ນໄດ້ກອງທັບຫຼັງໄປຕາມເສີມກຳລັງໃຫ້ ຍ່ອມມີກຳລັງຂຶ້ນມາ ສາມາດຕໍ່ສູ້ຟາດຟັນ ຂ້າເສິກສັດຕູໃຫ້ພິນາດ ແລ້ວຍຶດເອົາໄຊຊະນະມາໄດ້. ຊັ້ນໃດກໍຊັ້ນນັ້ນ ເພິ່ນວ່າ ຜູ້ມີວິລິຍະ ມີຄວາມພຽນ ຍ່ອມລະອະກຸສົນ ຈະເລີນກຸສົນ ລະກຳຊົ່ວ ຈະເລີນກຳດີ ເຮັດຕົນເອງໃຫ້ບໍລິສຸດໄດ້. ບາງເທື່ອນີ້ມີສັດທາແລ້ວບໍ່ພໍເດ້ ມີຫິລິໂອດຕັບປະ ມີສຸດຕະແລ້ວຍັງບໍ່ພໍເດ້ ຕ້ອງຕາມເພີ່ມຄວາມພຽນໃຫ້ມັນມີຂຶ້ນເລື້ອຍໆ ເລື້ອຍໆ ຈຶ່ງຈະສາມາດຕໍ່ສູ້ກັບກິເລດຂອງພວກເຮົາໄດ້. ສະນັ້ນ ວິລິຍະຈຶ່ງມີການຕາມເພີ່ມກຳລັງໃຫ້ເປັນລັກສະນະເນາະ. ອີກຢ່າງໜຶ່ງ ພະອົງບອກວ່າ ພິກຂຸ ຫຼື ອະລິຍະສາວົກໃນທຳວິໄນນີ້ ເປັນຜູ້ທີ່ມີສະຕິ ລະລຶກໄດ້ຢູ່ເຖິງເລື່ອງທີ່ເກີດມາດົນ ສິ່ງທີ່ເຮັດໄວ້ດົນ ຄຳທີ່ເວົ້າໄວ້ດົນ ຫຼື ລະລຶກເຖິງປັດຈຸບັນນັ້ນຢູ່ກໍຕາມ ເໝືອນກັບປັດຈັນຕະນະຄອນຂອງພະລາຊາ ມີທະຫານຍາມຜູ້ສະຫຼາດ ຜູ້ສາມາດປ້ອງກັນຄົນທີ່ບໍ່ດີບໍ່ໃຫ້ເຂົ້າມາ ໃຫ້ແຕ່ຄົນທີ່ດີທີ່ຕົວເອງຮູ້ຈັກເຂົ້າມາ. ເມື່ອມີສະຕິຢູ່ແບບນີ້ ກໍຍ່ອມລະອະກຸສົນ ຈະເລີນກຸສົນ ລະກຳຊົ່ວ ຈະເລີນກຳດີ ເຮັດຕົນເອງໃຫ້ບໍລິສຸດໄດ້. ພະອົງອຸປະມາສະຕິເໝືອນກັບທະຫານຍາມ. ຄັນທະຫານຍາມບໍ່ດີ ໄສ້ເສິກເຂົ້າໄປ ປະທຸສຮ້າຍ ພິນາດນະຄອນ. ຄືກັນເລີຍພວກເຮົານີ້ ສະຕິບໍ່ດີເປັນຈັ່ງໃດລະ? ໂລບ ໂກດ ຫຼົງ ຂີ້ຄ້ານ ມັກງ່າຍ ຖືເນື້ອຖືໂຕ ແຂ່ງໄດ້ແຂ່ງດີ ອິດສາລິດສະຍາ ຂີ້ຖີ່ ມາໝົດເລີຍເດ້ ບັດນີ້ເດ້ ແມ່ນບໍ່? ຄັນຊັ້ນຕ້ອງຝຶກທະຫານຍາມໃຫ້ດີໆເດ້. ເອົາ ລາວມາສອນແນວໃດ ທະຫານຍາມມັນຄືດີໄດ້ຂະໜາດນັ້ນນີ້? ຮະ? ເອົາກາຍມາຝຶກລາວ ເອົາເວທະນາມາຝຶກ ເອົາຈິດເອົາທຳນີ້ມາຝຶກລາວ ຄືເອົາລາວເຂົ້າໄປສູ່ອາລົມສີ່ຢ່າງນີ້ຢູ່ດຸໆ ນັ້ນແຫຼະ ເອີ້ນວ່າການຝຶກຝົນຕົວສະຕິ. ຄັນລາວສະຫຼາດດີ ເຫັນບໍ່? ເກັ່ງກ້າສາມາດດີ ກິເລດເຂົ້າມາເຮົາບໍ່ໄດ້ ມາຮອດປຶບ ຈັບໄປປະຫານ ມາຮອດປຶບ ຈັບໄປປະຫານ ເຖິງມັນມາ ແຕ່ມັນກໍເຂົ້າມາສູ່ໃຈເຮົາບໍ່ໄດ້ ແມ່ນບໍ່? ເຮົາເປັນປຸຖຸຊົນນີ້ ມັນຕ້ອງມາຢູ່ແລ້ວແຫຼະກິເລດ ແຕ່ເຮົາບໍ່ໃຫ້ມັນໄປຝັງຢູ່ໃນໃຈເຮົາດົນ ເຮົາຮູ້ມັນ ອໍ ມັນມາແລ້ວ ຂ້ອຍຮູ້ເຈົ້າແລ້ວເດີ ເຂົ້າບໍ່ໄດ້ດອກ ເຂົ້າສູ່ໃຈຂ້ອຍບໍ່ໄດ້ດອກ ແບບນີ້ເນາະ. ສະນັ້ນສະຕິນີ້ຈຶ່ງມີຄວາມລະລຶກຮູ້ເປັນລັກສະນະ ຫຼື ຄວາມບໍ່ຫຼົງເປັນລັກສະນະຂອງສະຕິ. ບໍ່ຫຼົງແລ້ວວ່າອັນນີ້ເປັນອັນນີ້ ອັນນີ້ເປັນສະຕິປັດຖານ ອັນນີ້ເປັນສຳມະປະທານ ອັນນີ້ເປັນສະຕິ ອັນນີ້ເປັນອິດທິບາດ ເປັນພາລະ ເປັນໂພຊຊົງ ເປັນຕົ້ນ ບໍ່ຫຼົງເນາະ. ເໝືອນກັບຄົນທີ່ ທະຫານຍາມທີ່ສະຫຼາດນີ້ ໂອ້ ຜູ້ນີ້ເປັນຄົນເຮົາ ຜູ້ນີ້ເປັນຄົນເຂົາ ເຫັນບໍ່? ຜູ້ນີ້ຂ້ອຍຮູ້ຈັກ ຜູ້ນີ້ບໍ່ຮູ້ຈັກ ເຂົາຈະບໍ່ຫຼົງແບບນີ້. ສຸດທ້າຍນີ້ລະ ພະພຸດທະເຈົ້າບອກວ່າ ພິກຂຸ ຫຼື ອະລິຍະສາວົກໃນທຳວິໄນນີ້ ເປັນຜູ້ປະກອບດ້ວຍປັນຍາເນາະ ເປັນຜູ້ມີປັນຍາ ຮູ້ແຈ້ງຕາມຄວາມເປັນຈິງວ່າ ນີ້ທຸກ ນີ້ເຫດເກີດທຸກ ນີ້ເຫດດັບທຸກ ເປັນຕົ້ນ ເຫັນບໍ່? ຫຼືວ່າມີປັນຍາຮູ້ແຈ້ງໃນໄຕລັກກະຕາ ມີປັນຍາເຫັນຄວາມເກີດຄວາມດັບໃນສັງຂານທັງຫຼາຍ ເໝືອນກັບປັດຈັນຕະນະຄອນຂອງພະລາຊາທີ່ມີກຳແພງໃຫຍ່ສູງ ໂບກສາບດ້ວຍປູນຢ່າງດີ. ຍ່ອມປ້ອງກັນຫຍັງ? ອະມິດ ຄືປ້ອງກັນປັດຈາມິດ ຄືສັດຕູບໍ່ໃຫ້ເຂົ້າມາໃນໃຈໄດ້. ເຊັ່ນດຽວກັນເລີຍ ເພິ່ນວ່າ ປັນຍານີ້ນະ ເປັນສັດທຳຂໍ້ທີເຈັດຂອງອະລິຍະສາວົກ. ເມື່ອອະລິຍະສາວົກມີປັນຍາຢູ່ ຍ່ອມລະອະກຸສົນ ຈະເລີນກຸສົນ, ລະກຳຊົ່ວ ຈະເລີນກຳດີ, ເຮັດຕົນເອງໃຫ້ບໍລິສຸດໄດ້. ນີ້ແຫຼະ ພິກຂຸທັງຫຼາຍ, ອະລິຍະສາວົກຊື່ວ່າມີສັດທຳເຈັດປະການເນາະ ແລະ ອະລິຍະສາວົກໄດ້ໂດຍບໍ່ຍາກບໍ່ລຳບາກ ເຊິ່ງຊານສີ່ອັນເປັນເຫດໃຫ້ຜາສຸກໃນປັດຈຸບັນນີ້. ຊານສີ່ຄືຫຍັງລະ? ປະຖົມມະຊານມີວິຕົກມີວິຈານ, ທຸຕິຍະຊານລະວິຕົກວິຈານໄດ້ແລ້ວ ມີແຕ່ປີຕິມີສຸກຢູ່, ຕະຕິຍະຊານລະປີຕິເສຍໄດ້ ເປັນສຸກ ມີໃຈເປັນເອກຢູ່ ແລະ ຈະຕຸດຖະຊານລະໄດ້ທັງສຸກທັງທຸກ ແມ່ນບໍ່? ມີແຕ່ຄວາມເປັນອຸເບກຂາເປັນກາງຢູ່ ເໝືອນກັບປັດຈັນຕະນະຄອນຂອງພະລາຊາ ທີ່ໄດ້ໂດຍບໍ່ຍາກບໍ່ລຳບາກ ເຊິ່ງຫຍ້າ ໄມ້, ນ້ຳ, ເຂົ້າໜຽວ, ເຂົ້າຈ້າວ ແມ່ນບໍ່? ງາ, ຖົ່ວເຫຼືອງ, ຖົ່ວຂຽວ, ອະປະລານະຊາດທັງຫຼາຍ ແລະ ມີເພສັດຫ້າ ຄື ນ້ຳມັນ, ນ້ຳເຜິ້ງ, ນ້ຳອ້ອຍ, ເນີຍໃສ, ເນີຍຂຸ້ນ ທີ່ສັ່ງສົມໄວ້ດີແລ້ວ ຍ່ອມບັນເທົາອັນຕະລາຍໃນພາຍໃນ, ປ້ອງກັນອັນຕະລາຍໃນພາຍນອກ. ສະນັ້ນເໝືອນກັນ, ຜູ້ໄດ້ຊານສີ່ຢູ່ ຍ່ອມຢູ່ເປັນສຸກໃນປັດຈຸບັນ. ນີ້ແຫຼະ ພິກຂຸທັງຫຼາຍ, ອະລິຍະສາວົກຜູ້ປະກອບດ້ວຍສັດທຳເຈັດປະການ ໄດ້ໂດຍບໍ່ຍາກບໍ່ລຳບາກ ເຊິ່ງຊານສີ່ນີ້ຢູ່, ມານຜູ້ມີບາບຍ່ອມບໍ່ສາມາດເຂົ້າໄປທຳຮ້າຍໃຈຂອງບຸກຄົນຜູ້ເຊັ່ນນັ້ນໄດ້. ມານເຂົ້າມາບໍ່ໄດ້. ແລ້ວພວກເຮົາມີບໍ່ສະຕິນີ້? ໂອ້ ບໍ່ຢາກເວົ້າປານໃດ. ມີໜ້ອຍ. ມີຢູ່ເນາະ, ມີຢູ່, ແຕ່ບາງຄັ້ງມັນກະຫາຍແມ່ນບໍ່? ມີສັດທາບໍ່? ມີ ຫິລິໂອດຕັບປະກະມີເນາະ, ບາງຄັ້ງບາງຄາວ ສຸດຕະກະສັ່ງສົມຢູ່ເນືອງໆ, ວິລິຍະຄວາມພຽນກະມີບາງຄັ້ງ, ປັນຍາກະມີ. ສະແດງວ່າຕອນໃດທີ່ພວກນີ້ມີ, ມານມາທຳຮ້າຍບໍ່ໄດ້. ຕອນນີ້ພວກນີ້ໄປພັກແລ້ງເປັນຈັ່ງໃດ? ຕອນເຂົາໄປພັກແລ້ງນີ້ ມັນກໍເອົາເລີຍ, ເລ່ນງານເອົາເລີຍກິເລດແມ່ນບໍ່? ສະນັ້ນຜູ້ທີ່ມີຢູ່ເປັນປະຈຳ ໝາຍເຖິງພະອະລະຫັນ. ພະສູດນີ້ຈຶ່ງໝາຍເຖິງອະລະຫັນເປັນທີ່ສຸດເນາະ. ອະລະຫັນນີ້ສັດທາສົມບູນແນ່ນອນ, ຫິລິໂອດຕັບປະສົມບູນ, ສຸດຕະສົມບູນ. ເຖິງຈະບໍ່ຮູ້ພະໄຕປິດົກທັງໝົດໃດ ແຕ່ສຸດຕະ ສຸດຕາວຸດຂອງເພິ່ນຄືສົມບູນແລ້ວ, ກິເລດເຂົ້າມາບໍ່ໄດ້ເນາະ. ມີຫຍັງອີກ? ວິລິຍະສົມບູນ, ສຳມາວາຍາມະຂອງເພິ່ນນະ. ອີ່ຫຍັງຕໍ່ໄປ? ສະຕິ ແລະ ປັນຍາ. ເພິ່ນນີ້ຊື່ວ່າສົມບູນ, ພະອະລະຫັນນີ້ນະ. ມານຜູ້ມີບາບເຂົ້າມາແຊກໃນໃຈເພິ່ນໄດ້ບໍ່? ບໍ່ໄດ້ແລ້ວ. ກິເລດສະມານເຂົ້າມາແຊກໃນໃຈບໍ່ໄດ້ແລ້ວ. ສະນັ້ນສັດທຳເຈັດນີ້ເປັນເຄື່ອງບົ່ມ ເຄື່ອງບົ່ມອະລະຫັນຕະມັກຄະຍານເດ້ ເປັນເຄື່ອງບົ່ມ ແລະ ຊານສີ່ກໍເປັນໂຕສະໜັບສະໜູນພ້ອມ. ຜູ້ໃດກໍຕາມມີສັດທຳເຈັດ, ຈະເລີນສັດທຳເຈັດຢູ່ເນືອງໆ, ໄດ້ຊານສີ່ໂດຍບໍ່ຍາກບໍ່ລຳບາກອີກ. ເຖິງຍັງບໍ່ໄດ້ບັນລຸອະລະຫັນ ກໍຢູ່ບໍ່ໄກຈາກຄວາມເປັນອະລະຫັນ ເພາະມີເຄື່ອງບົ່ມແລ້ວ. ເຮົາກໍຕ້ອງຝຶກເນາະ, ຝຶກບົ່ມເຮົານີ້. ຍັງບໍ່ທັນໄດ້ບົ່ມດອກ, ໄປສັ່ງສົມໃບຊຳຊາກ່ອນ. ເພາະໃບຊຳຊານີ້ເປັນຕົວບົ່ມທີ່ດີເລີຍ. ຕອນນີ້ມັນໄດ້ເທື່ອລະໃບ ເທື່ອລະໃບ, ເຮົາບໍ່ໄດ້ປູກເປັນຕົ້ນໃຫຍ່ໆໄວ້ເທື່ອ. ໄປຂໍນຳໝູ່ເອົາບໍ ຫຼືຈັ່ງໃດນີ້ນະ? ຂໍໃຫ້ເດີແມ່ເນາະ, ອັນແມ່ຄຳໄຊເດີ ມື້ນີ້ເດີ. ນີ້ ມາສັ່ງສົມສຸດຕະນຳລາວເລີຍເນາະ, ສັ່ງສົມສັດທານຳລາວ. ໄດ້ໃບໜຶ່ງສອງໃບກໍຕາມ ໃບຊຳຊາເປັນແນວບົ່ມນີ້ນະ ແຕ່ວ່າມັນມີຫຼາຍຂຶ້ນຫຼາຍຂຶ້ນ ມັນໃຊ້ບົ່ມໄດ້ໄວ ແລະມັນຈະສຸກໄວຂຶ້ນ ຍານຂອງເຮົາຈະແກ່ກ້າສຸກໄວຂຶ້ນ. ອັນຊັ້ນມື້ນີ້ກໍມາແບ່ງກັນ ແບ່ງກັນເອົາໃບຊຳຊາອັນເປັນເຄື່ອງບົ່ມເນາະ ເພື່ອຫຍັງລະ? ເພື່ອອະລະຫັດຕະມັກຄະຍານຂອງເຮົາຈະສົມບູນ ຈະສຸກໃນທີ່ສຸດ ພວກເຮົາຈະໄດ້ກຳຈັດມານພ້ອມທັງເສນາມານ ແລະບໍ່ທຸກອີກຕໍ່ໄປເນາະ. ອັນຊັ້ນເນາະ ແຄ່ມີສະຕິຊື່ໆກໍຍັງບໍ່ພໍ ພຸດທະເຈົ້າກໍຕ້ອງບອກວ່າ ຢາກລະເວນໄດ້ຕ້ອງມີເມດຕາ ມີກະລຸນາ. ເວົ້າເມດຕາກັບກະລຸນາກໍຈິງ ໝາຍເຖິງພົມວິຫານສີ່ນຳ. ພົມວິຫານສີ່ກໍໝາຍເຖິງຊື່ຂອງຊານນຳແລ້ວ ຄືໄດ້ໂດຍບໍ່ຍາກບໍ່ລຳບາກ ເຖິງຊານນັ້ນນຳແຫຼະ ແລະອະລະຫັດຕະມັກຄະຍານກໍເກີດຂຶ້ນມື້ໃດມື້ນັ້ນ ເຮົາກໍຈະລະເວນໄດ້ ບໍ່ມີເວນອີກ ກໍບໍ່ຕ້ອງມາປະສົບຄວາມທຸກອີກຕໍ່ໄປ. ເອົາລະເນາະ ມື້ນີ້ກໍຄົງຈະພໍສົມຄວນ. ຂໍອະນຸໂມທະນາບຸນນຳຄອບຄົວຂອງພໍ່ອອກຄຳ ເພື່ອນແມ່ອອກຄຳໃສ ພ້ອມດ້ວຍໂຍມແມ່ໂຍມອ້າຍເອື້ອຍນ້ອງ ເພື່ອນມິດສະຫາຍໝົດສູ່ຜູ້ສູ່ຄົນ ທີ່ໄດ້ເຊື້ອເຊີນຄູບາອາຈານໃຫ້ເຂົ້າມາສູ່ຕະກູນ ໄດ້ພາກັນຈະເລີນກຸສົນ. ຂໍໃຫ້ກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນພາລະວະປັດໄຈ ເປັນອຸປະນິໄສຕາມສົ່ງໃຫ້ທຸກຄົນທຸກທ່ານ ຈົ່ງເປັນຜູ້ມີສະຕິ ມີປັນຍາຍານ ໃນອັນຈະຮູ້ແຈ້ງແທງຕະຫຼອດໃນພະສັດທຳຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.